society, and fair societies have to, yeah, help the losers to adjust to the development. ສະນັ້ນແລ້ວກໍສະຫຼຸບໄດ້ວ່າ ພວກເຮົາຈຳເປັນຈະຕ້ອງໄດ້ມີເສດຖະກິດຕະຫຼາດສັງຄົມນີ້ ເພື່ອທີ່ຈະຊ່ວຍຜູ້ທີ່ແພ້ ຫຼືວ່າຜູ້ທີ່ປະລາໄຊໄປຫັ້ນ ເພື່ອເຮັດໃຫ້ສັງຄົມນີ້ມັນມີຄວາມຍຸຕິທຳ. Let us come to the second big, big change in capitalism, the labor market. ຂ້າພະເຈົ້າຈະເຂົ້າໄປສູ່ຕະຫຼາດແຮງງານ. In the medieval time, labor markets simply did not exist. ໃນໄລຍະຕົ້ນໆຂອງການພັດທະນາຫັ້ນ ແມ່ນພວກເຮົາບໍ່ມີຕະຫຼາດແຮງງານເລີຍ. Population was not allowed to move away from the countryside. We have the system of serfdom. That means the workers, the farmers, the peasants had to stay on the place they were born. ແລະ ໃນເບື້ອງຕົ້ນຫັ້ນແມ່ນປະຊາຊົນ ຫຼືວ່າປະຊາກອນຊົນນະບົດ ບໍ່ມີສິດທີ່ຈະເຄື່ອນຍ້າຍເຂົ້າມາໃນຕົວເມືອງ ກໍຄືບໍ່ມີການເຄື່ອນຍ້າຍ ແລະ ເຂົາເຈົ້າຕ້ອງໄດ້ຢູ່ໃນບ່ອນທີ່ເຂົາເຈົ້າເກີດ ແລ້ວກໍຕ້ອງຢູ່ຫັ້ນ. When capitalism was created, a labor market was established. ດັ່ງນັ້ນແລ້ວແມ່ນໃນລັດທິທຶນນິຍົມຈະໄດ້ມີການສ້າງຕັ້ງໂຮງຈັກໂຮງງານຕ່າງໆນັ້ນ ດັ່ງນັ້ນແລ້ວແມ່ນຕະຫຼາດແຮງງານຈຶ່ງຄ່ອຍເກີດຂຶ້ນ. A so-called double freedom was established. Sorry? What? A double freedom was, double freedom. ໂອເຄ ສະນັ້ນຈຶ່ງເປັນການເກີດມີຄວາມເປັນອິດສະຫຼະ ອິດສະຫຼະພາບສອງເທົ່າກໍໄດ້ເກີດຂຶ້ນຈາກນັ້ນມາ. First, workers could move where they would like to go and they could do what they would like to do. ກໍຄືກຳມະກອນ ຫຼືວ່າແຮງງານຕ່າງໆ ເຂົາເຈົ້າມີຄວາມເປັນອິດສະຫຼະພາບໃນການທີ່ຈະເຄື່ອນຍ້າຍ ຫຼືວ່າຢາກຈະເລືອກວ່າເຂົາເຈົ້າຢາກຈະໄປເຮັດວຽກຢູ່ໂຮງງານໃດ. But they have lost any possibility to produce something for themselves. They had no land left, they had nothing left. They only had to sell themselves, so to speak, their working power to survive. ແຕ່ວ່າສິ່ງທີ່ເຂົາເຈົ້າສູນເສຍຫັ້ນກໍຄືສູນເສຍການຜະລິດສຳລັບຕົວເອງ ເພາະວ່າເຂົາເຈົ້າຂຶ້ນກັບໂຮງຈັກໂຮງງານທັງໝົດເນາະ ຂຶ້ນກັບອຸດສາຫະກຳ ແລະ ສູນເສຍຊັບສິນຂອງຕົນ ແມ້ແຕ່ທີ່ດິນ ຫຼືວ່າສິ່ງທີ່ເຂົາເຈົ້າສາມາດທີ່ຈະຜະລິດໃຫ້ກັບຕົວເອງ. Now we have to accept that in market economies, full employment is not always created. ສະນັ້ນພວກເຮົາກໍຕ້ອງຍອມຮັບວ່າຢູ່ໃນເສດຖະກິດແບບຕະຫຼາດນີ້ ບໍ່ໝາຍຄວາມວ່າຈະຮັບປະກັນໄດ້ວ່າໝົດທຸກສິ່ງທຸກຢ່າງຈະດີໝົດ. We can have situations of unemployment. ພວກເຮົາອາດຈະມີສະພາບທີ່ການຂອງຄົນວ່າງງານ. And workers compete for jobs. ແລ້ວກະກຳມະກອນກໍຕ້ອງໄດ້ແຂ່ງຂັນກັນເອງ ເພື່ອທີ່ຈະຊອກຫາວຽກເຮັດງານທຳ. And as you may know, in the first phase of capitalism, working conditions were extremely bad. ແລະ ພວກທ່ານກໍຈະຮູ້ແລ້ວເນາະ ໄລຍະທຳອິດຂອງລັດທິທຶນນິຍົມນີ້ ສະພາບການເຮັດວຽກຂອງກຳມະກອນຫັ້ນແມ່ນບໍ່ດີທີ່ສຸດເລີຍ. The living standard of the workers substantially went down. ແລະ ການດຳລົງຊີວິດ ຫຼືວ່າສະພາບການເລື່ອງສະຫວັດດີພາບຂອງກຳມະກອນຫັ້ນແມ່ນຕ່ຳທີ່ສຸດ. What is the conclusion of this? ພວກເຮົາສະຫຼຸບໄດ້ຫຍັງແດ່ຈາກໄລຍະທຳອິດຂອງລັດທິທຶນນິຍົມ? Labor is not a normal good. ແຮງງານບໍ່ແມ່ນຈະຢູ່ໃນສະພາບທີ່ດີ. You know, if you produce too much rice in a year, the next year the rice is rotten. But for labor, this is not the case. ແລະ ກໍຍົກຕົວຢ່າງ ຖ້າວ່າເຮົາເປັນຊາວນາເນາະ ຄືປີນີ້ເຮົາຜະລິດເຂົ້າໄດ້ຫຼາຍ ແນ່ນອນ ຖ້າວ່າເຮົາຈົ່ງໄວ້ຈົນຮອດປີໜ້າ ເຂົ້າກໍຈະເສຍໄປ ແຕ່ວ່າກຳມະກອນ ຫຼືວ່າແຮງງານ ເຂົາເຈົ້າຈະບໍ່ມີຢູ່ໃນສະພາບນັ້ນ. So the conclusion is the labor market really needs very special regulations and protections. ສະນັ້ນ ສິ່ງທີ່ສະຫຼຸບນັ້ນກໍຄື ຕະຫຼາດແຮງງານຈຳເປັນຈະຕ້ອງໄດ້ມີການຈັດວາງລະບຽບ ແລະກໍຕ້ອງໄດ້ມີການຮັບປະກັນທາງດ້ານສັງຄົມໃຫ້ເຂົາ. And the social market economy gives a good example how this can be done. ແລະຕົວຢ່າງຂອງຕະຫຼາດເສດຖະກິດສັງຄົມນີ້ ເສດຖະກິດຕະຫຼາດສັງຄົມນີ້ກໍຖືວ່າເປັນຕົວຢ່າງທີ່ດີທີ່ສຸດ. Actually, when we look at the history of market economies, we come to the conclusion that especially three markets need regulation. ສະນັ້ນ ຂໍ້ສະຫຼຸບກໍຄື ເຖິງວ່າເຮົາຈະມີການຕະຫຼາດເສລີ ແຕ່ວ່າກໍຕ້ອງໄດ້ມີການຄວບຄຸມ. The first market is a labor market we just discussed. ແລ້ວກໍມີສາມຕະຫຼາດທີ່ວ່າພວກເຮົາຕ້ອງຄວບຄຸມ. ໜຶ່ງກໍຄືຕະຫຼາດແຮງງານ ທີ່ວ່າພວກເຮົາກໍເວົ້າໄປເມື່ອກີ້ນີ້. The second market is the financial market. ຕະຫຼາດທີສອງກໍຄືຕະຫຼາດການເງິນ. And the third market is nature. ຕະຫຼາດອັນທີສາມກໍຄືຕະຫຼາດທຳມະຊາດ. So these three markets cannot be left completely to the market mechanism. They need regulations and government interventions. ສະນັ້ນ ທັງສາມຕະຫຼາດນີ້ ພວກເຮົາຈະບໍ່ສາມາດທີ່ຈະປ່ອຍໃຫ້ໄປຕາມລຳພັງ, ຈຳເປັນຈະຕ້ອງໄດ້ມີການຈັດລະບຽບ ຫຼືວ່າມີການວາງລະບຽບຈາກທາງພາກລັດ. So this is the end of the first part. Do you have any questions or comments? ອັນນີ້ກໍແມ່ນພາກທີໜຶ່ງຂອງບົດສະເໜີຂອງຂ້າພະເຈົ້າເນາະ. ອັນໃຜມີຄຳຖາມ ຫຼືວ່າມີຄຳເຫັນຫຍັງບໍ່ຕໍ່ພາກນີ້? ເຈົ້າ ເຊີນ. ນີ້ນະ ຫຼືວ່າຖ້າວ່າເພື່ອພວກເຮົາປະຢັດເວລາ ພວກເຮົາອາດຈະໃຫ້ທາງທ່ານ professor ເພິ່ນເວົ້າໄປເບິດກ່ອນ ພວກເຮົາມີຄຳເຫັນຕາມຫຼັງກໍໄດ້ເນາະ ນະ. Or professor, because to save our time, maybe you can present toward the end and then we discuss at the end. Yes. Would that be possible? So how much time do we have? ພວກເຮົາມີເວລາເທົ່າໃດ? ພວກເຮົາຈະມີເວລາຮອດ 5 ໂມງເນາະ ຕາມແຜນພວກເຮົາກະ ແຕ່ວ່າກະອາດຈະແມ່ນທ່ານ professor ເພິ່ນສະເໜີໄປຮອດພາກສຸດທ້າຍ ແລ້ວພວກເຮົາກະເລີ່ມສົນທະນາກັນຕາມເວລາທີ່ເໝາະສົມເນາະ. We have time until 5 o'clock, which is 1 hour and 20 minutes from now. So, Okay. Maybe you can save some time at the end for question and answer. Okay, okay. Thank you. So then let's come to the second part, to the phases of capitalism. ບັດນີ້ຄັນຊັ້ນລະແມ່ນພວກເຮົາກໍຊິເຂົ້າສູ່ພາກທີສອງຂອງການນຳສະເໜີເນາະ ແມ່ນເຮົາຈະເວົ້າເຖິງໄລຍະຂອງລັດທິທຶນນິຍົມ. And I distinguish four phases, at least. ຂ້າພະເຈົ້າໄດ້ແຍກອອກເປັນສີ່ໄລຍະ, ສີ່ໄລຍະຂອງລັດທິທຶນນິຍົມ. So I will very quickly give an overview about the first phase of capitalism, let's say end of the 18th century until 1860. ຂ້າພະເຈົ້າຈະເວົ້າພໍຄ່າວໆເນາະ ກ່ຽວກັບໄລຍະທຳອິດແມ່ນເກີດຂຶ້ນຕັ້ງແຕ່ສະຕະວັດທີ 18 ຫາສະຕະວັດທີ 16. Then we have a phase of regulating capitalism, and here we have really the first important elements of the social market economy. ໄລຍະທີສອງນັ້ນກໍແມ່ນໄລຍະທີ່ວ່າລັດທິທຶນນິຍົມ ແຕ່ວ່າມີການຈັດວາງລະບຽບແລ້ວ ນັ້ນກໍແມ່ນຄືຊ່ວງທີ່ 1800 ປາຍ ຈົນມາ 1900 ປາຍ ສະຕະວັດທີ 18 19. We have the instability between World War I and World War II. ຫຼັງຈາກນັ້ນເນາະ ເຮົາກ້າວສູ່ໄລຍະທີສາມ ນັ້ນກໍຄືຄວາມບໍ່ສະຖຽນ ຊ່ວງສົງຄາມໂລກຄັ້ງທີໜຶ່ງ ແລະ ສົງຄາມໂລກຄັ້ງທີສອງ. And finally, we have the social market economy established after World War II. ຫຼັງຈາກນັ້ນແມ່ນເຮົາກໍໄດ້ມີລັດທິທຶນນິຍົມທີ່ມີການສ້າງຕັ້ງເສດຖະກິດຕະຫຼາດສັງຄົມ ຊຶ່ງວ່າໄດ້ສ້າງຕັ້ງຂຶ້ນພາຍຫຼັງສົງຄາມໂລກຄັ້ງທີສອງ. And in Germany, this social market economy with some changes is still existing. ແລະ ຕັ້ງແຕ່ນັ້ນມາເນາະ ເສດຖະກິດຕະຫຼາດສັງຄົມທີ່ວ່າທາງເຢຍລະມັນໄດ້ສ້າງຕັ້ງຂຶ້ນ ກໍຍັງຄົງຢູ່ຈົນຮອດປັດຈຸບັນນີ້. Okay, let's come very quickly to the first phase of capitalism. ພວກເຮົາຊິມາເບິ່ງໄວໆເນາະ ໃນໄລຍະທຳອິດຂອງລັດທິທຶນນິຍົມ. At that time, politicians and also economists believed that everything could be left to the market. ໃນໄລຍະນັ້ນຫັ້ນເນາະ ບໍ່ວ່າແຕ່ນັກການເມືອງ ຫຼື ນັກເສດຖະສາດຕ່າງໆ ເຂົາເຈົ້າກໍຄິດວ່າ ເຂົ້າໃຈວ່າຕ້ອງປ່ອຍໃຫ້ເປັນເລື່ອງຂອງຕະຫຼາດ. However, this system was extremely unstable. ແຕ່ເຖິງຢ່າງໃດກໍຕາມເນາະ ສະພາບການແບບນີ້ມັນຖືວ່າບໍ່ສະຖຽນ ບໍ່ມີຄວາມໝັ້ນຄົງ. Let's look at the labor market. ລອງມາເບິ່ງຢູ່ໃນຕະຫຼາດແຮງງານ. So in this first phase, there were really terrible conditions for workers. ເຮົາຈະເຫັນວ່າສະພາບການຂອງແຮງງານ ຫຼືວ່າກຳມະກອນທັງຫຼາຍນີ້ແມ່ນບໍ່ຄົງຕົວ. Real wages went down. ຄ່າແຮງງານຫັ້ນຕົກຕ່ຳລົງ. Child labor became very common. The whole family, including children, had to work just to survive. ແຮງງານເດັກນັບມື້ນັບເພີ່ມຂຶ້ນ ກໍໝາຍຄວາມວ່າທັງຄອບຄົວຈະຕ້ອງໄດ້ໄປເຮັດວຽກເນາະ ເພື່ອທີ່ຈະຫາເງິນພຽງແຕ່ເພື່ອການຢູ່ລອດ. And we really had poverty and misery of large parts of population. ເຮົາກໍຈະເຫັນວ່າຄວາມທຸກຍາກນີ້ແມ່ນຂະຫຍາຍຕົວເປັນວົງກວ້າງຢູ່ໃນທົ່ວສັງຄົມ. This was also the time when Karl Marx analyzed capitalism and wrote his Capital. ມັນເປັນຊ່ວງໄລຍະທີ່ທ່ານ Karl Marx ໄດ້ເປັນຜູ້ຂຽນທິດສະດີກ່ຽວກັບລັດທິທຶນນິຍົມ ຫຼືວ່າເສດຖະກິດລັດທິທຶນນິຍົມ. And also the financial system was very unstable. ແລ້ວກໍລະບົບດ້ານການເງິນກໍຖືວ່າບໍ່ມີສະຖຽນລະພາບ. So at that time, it looked like that capitalism could not survive very long. ໃນໄລຍະນັ້ນກໍປາກົດວ່າລັດທິທຶນນິຍົມຫັ້ນນະ ບໍ່ສາມາດທີ່ຈະຄົງຕົວໄດ້ໃນໄລຍະຍາວພໍເທົ່າໃດ. But then a second phase was established, a regulated type of capitalism. ຫຼັງຈາກນັ້ນເນາະ ກໍແມ່ນຖືວ່າເປັນໄລຍະທີສອງຂອງການຂະຫຍາຍຕົວຂອງລັດທິທຶນນິຍົມ. And this regulated type really led to prosperity. ໃນໄລຍະນັ້ນກໍເລີ່ມມີການຈັດລະບຽບ ມີການວາງລະບຽບການຕ່າງໆເນາະ ກໍປາກົດວ່າມັນກໍເລີ່ມເຂົ້າຮູບເຂົ້າຮອຍແລ້ວ. The system became much more stable. ລະບົບກໍມີຄວາມຍືນຍົງ ມີຄວາມໝັ້ນຄົງ. And we had the introduction of social protection and first elements of a social market economy. ໃນໄລຍະນັ້ນພວກເຮົາກໍໄດ້ເລີ່ມຕົ້ນມີການປະກັນສັງຄົມ ຫຼືວ່າການປົກປ້ອງທາງສັງຄົມ ແລະ ກະເລີ່ມເຂົ້າສູ່ເສດຖະກິດຕະຫຼາດສັງຄົມ. Let's just mention, it was learned how central banks should operate. It was unknown before. ກະເລີ່ມທີ່ທາງຕະຫຼາດກາງ ບໍ່ແມ່ນ ທະນາຄານກາງກໍຈະມີການອອກກົດລະບຽບ ຫຼືວ່າອອກນະໂຍບາຍຕ່າງໆ. For example, the German Central Bank was only established in 1876. ຕົວຍົກຕົວຢ່າງ ທະນາຄານກາງຂອງເຢຍລະມັນຫາກໍເລີ່ມຕົ້ນສ້າງຕັ້ງຂຶ້ນໃນປີ 1876. The so-called gold standard was established, a stable currency system. ໃນເວລານັ້ນແມ່ນພວກເຮົາກໍຖືວ່າແມ່ນ ເພິ່ນເອີ້ນວ່າມາດຕະຖານທອງຄຳ ຊຶ່ງວ່າພວກເຮົາໄດ້ມີການເອື່ອຍອີງໃສ່ລາຄາ ຫຼືວ່າມູນຄ່າຂອງທອງຄຳ ເປັນບ່ອນທີ່ຈະແລກປ່ຽນເງິນ. England took over to stabilize the world economy at that time. ໃນເວລານັ້ນປະເທດອັງກິດກໍຖືວ່າພະຍາຍາມທີ່ເຮັດໃຫ້ເສດຖະກິດໃນທົ່ວໂລກຫັ້ນມີຄວາມສະຖຽນ. But what is more important for us here, we had regulations of labor markets and social protection. ໃນເວລານັ້ນກໍເລີ່ມຕົ້ນມີກົດລະບຽບ ຫຼືວ່າລະບຽບການຕ່າງໆ ກ່ຽວກັບຕະຫຼາດແຮງງານ ແລະກະການປົກປ້ອງທາງສັງຄົມ. So child labor became forbidden. ເລີ່ມແຕ່ນັ້ນມາກໍໄດ້ແມ່ນມີການຫ້າມການໃຊ້ແຮງງານເດັກ. And maximum working time was fixed. ແລະກໍໄດ້ມີການກຳນົດເວລາເຮັດວຽກຂອງກຳມະກອນສູງສຸດເທົ່າໃດ ແລ້ວກໍຕ້ອງຮັກສາໃນຈຳນວນເວລາຊົ່ວໂມງເຮັດວຽກເທົ່ານັ້ນ. Yeah, just to show you the need for this development, the problem was that the army could not find enough young, physically fit men. So really the living conditions were very bad. ສະນັ້ນ ພວກເຮົາໄດ້ປັບປ່ຽນສະພາບ ກໍຍ້ອນວ່າໃນເວລານັ້ນເນາະ ເພິ່ນມີການເກນທະຫານ ແຕ່ວ່າເພິ່ນເຫັນວ່າບໍ່ສາມາດທີ່ໄດ້ຜູ້ທີ່ຈະເຂົ້າເປັນທະຫານໄດ້ຕາມມາດຕະຖານເນາະ ເພາະວ່າສຸຂະພາບບໍ່ແຂງແຮງເນາະ ບໍ່ມີກຳລັງວັງຊາ. Yeah, but the cornerstone towards social market economy, these were the reforms by Otto von Bismarck. He was Chancellor of Germany, of the German Empire, which was founded 1871. ຫຼັງຈາກນັ້ນກໍໄດ້ມີການປະຕິຮູບທາງສັງຄົມ ພາຍໃຕ້ທ່ານ ໂອດໂຕ ວອນ ບິສມາກ ຊຶ່ງວ່າຕອນນັ້ນເພິ່ນເປັນ Chancellor ກໍແມ່ນນາຍົກລັດຖະມົນຕີຂອງຈັກກະພັດເຢຍລະມັນ ຊຶ່ງວ່າເລີ່ມຕົ້ນແຕ່ປີ 1871. And when we ask about the motivations to introduce reforms in the labor market, I think three motivations were important. ຖ້າວ່າພວກເຮົາຈະຖາມວ່າມີຫຍັງທີ່ຈະຜັກດັນໃຫ້ພວກເຮົາມີການປະຕິຮູບ ແມ່ນຂ້າພະເຈົ້າຄິດວ່າພວກເຮົາມີສາມປັດໄຈໃນການເພື່ອທີ່ຈະເຮັດໃຫ້ພວກເຮົາປະຕິຮູບ. First, promote the well-being of workers. ອັນທີໜຶ່ງກໍຕ້ອງໄດ້ສົ່ງເສີມສະຫວັດດີພາບຂອງກຳມະກອນ. Increase productivity. ອັນທີສອງແມ່ນຂະຫຍາຍເພີ່ມທະວີການຜະລິດ ຫຼື ຜະລິດຕະພັນ ຜົນຜະລິດຢູ່ໃນເຢຍລະມັນ. But also to calm down trade unions and the new workers' parties, which became stronger and stronger. ອັນທີສາມເນາະ ພວກເຮົາກໍຕ້ອງໄດ້ຫຼຸດຜ່ອນບົດບາດຂອງກຳມະບານ ຫຼືວ່າພັກກຳມະກອນຕ່າງໆເນາະ ຊຶ່ງວ່າຕອນນັ້ນ ໄລຍະນັ້ນຖືວ່າເຂົາເຈົ້າມີອຳນາດຢ່າງແຂງແຮງ. Yeah. So what was done, and Germany was really the first country doing this in the 19th century. ອັນນີ້ກໍຖືວ່າແມ່ນເຢຍລະມັນເຮົາ ປະເທດເຢຍລະມັນພວກເຮົາແມ່ນດຳເນີນການຢ່າງເຂັ້ມແຂງທີ່ສຸດໃນສະຕະວັດທີ 19. First big reform was statutory health insurance was established in 1883. ກ່ອນອື່ນໝົດ ພວກເຮົາກໍໄດ້ມີການອອກ ຫຼືວ່າມີການປະຕິຮູບເລື່ອງການຄ້ຳປະກັນດ້ານສຸຂະພາບໃນປີ 1883. What does this mean? It means that all workers had to join the health insurance. ອັນນີ້ໝາຍເຖິງຫຍັງ? ກໍໝາຍຄວາມວ່າກຳມະກອນທັງໝົດຈະຕ້ອງໄດ້ເຂົ້າຮ່ວມຂະບວນການ ຫຼືວ່າລະບົບການປະກັນໄພ. The contributions to the health insurance was shared by workers and employers. ແລະກໍຕ້ອງໄດ້ມີການປະກອບສ່ວນຈາກທັງກຳມະກອນ ແລະ ລູກຈ້າງທັງໝົດ. And to organize this, health insurance funds as public non-profit companies were established. ຫຼັງຈາກນັ້ນກໍໄດ້ມີການຈັດຕັ້ງ ຫຼືວ່າແຕ່ງຕັ້ງ ຫຼືວ່າສ້າງຕັ້ງບັນດາບໍລິສັດຕ່າງໆ ທີ່ບໍ່ຫວັງຜົນກຳໄລ ຫຼືວ່າຢູ່ໃນ ຫຼືວ່າພາກລັດຕ່າງໆເນາະ ເພື່ອທີ່ຈະມາເປັນມູນນິທິກ່ຽວກັບການປະກັນສຸຂະພາບ. So there were no private profit-making companies, insurance companies doing this. It were public companies organizing the health insurance. ສະນັ້ນກໍໝາຍຄວາມວ່າບໍ່ແມ່ນບໍລິສັດເອກະຊົນ ຫຼືວ່າພາກເອກະຊົນຕ່າງໆ ຫຼືວ່າພາກທຸລະກິດທີ່ຈະມາດຳເນີນການ ກອງທຶນປະກັນສຸຂະພາບນີ້ ມັນແມ່ນພາກລັດ ຫຼືວ່າພາກທີ່ບໍລິສັດຕ່າງໆທີ່ບໍ່ຫວັງຜົນກຳໄລ. And this system is still existing. ແຕ່ວ່າເຖິງປັດຈຸບັນນີ້ພວກເຮົາກໍຍັງດຳເນີນການຢູ່. Of course, with several reforms over the decades. ແນ່ນອນ ມັນກໍຕ້ອງໄດ້ມີການປະຕິຮູບຕະຫຼອດເວລາທີ່ຜ່ານມາ. Similar to that, the statutory workplace accident insurance was established in 1884. ຫຼັງຈາກນັ້ນພວກເຮົາກໍໄດ້ມີການປະກັນເລື່ອງອຸບັດຕິເຫດຕ່າງໆຢູ່ໃນບ່ອນເຮັດວຽກ ຊຶ່ງວ່າໄດ້ສ້າງຕັ້ງຂຶ້ນໃນປີ 1884. And it follows more or less the same logic like the health insurance. ມັນກໍຄ້າຍໆຄືກັນກັບການປະກັນສຸຂະພາບເນາະ, ຂັ້ນຕອນຕ່າງໆ ຫຼືວ່າເງື່ອນໄຂຕ່າງໆ. First, contributions only were paid by employers, later shared by workers and employers. ອັນທີໜຶ່ງກໍແມ່ນຈະຕ້ອງໄດ້ຫັກເງິນ, ກຳມະກອນທັງໝົດຈະຕ້ອງໄດ້ເຂົ້າເປັນສະມາຊິກ ແລ້ວກໍຫັກເງິນສ່ວນໜຶ່ງ ກໍຄືວ່າເຂົາເຈົ້າຕ້ອງໄດ້ປະກອບສ່ວນ ແລະ ຫຼັງຈາກນັ້ນຈຶ່ງຄ່ອຍໄປແຈກຢາຍໃຫ້ຜູ້ທີ່ຕ້ອງການ. And also professional associations as public sector non-profit companies were established to organize the insurance. ແລະ ອີກໜຶ່ງກໍຄືກັນເນາະ, ກໍແມ່ນທາງພາກລັດ ຫຼືວ່າບໍລິສັດ ຫຼືວ່າອົງການທີ່ບໍ່ຫວັງຜົນກຳໄລ ທີ່ຈະມາສ້າງຕັ້ງກອງທຶນ ຫຼືມູນນິທິນີ້. Let's come to the also very, very important pension system. ໂຕທີ່ຕໍ່ມານັ້ນກໍແມ່ນຖືວ່າສຳຄັນເນາະ, ກໍຄືມີການປະກັນກ່ຽວກັບເລື່ອງການເບ້ຍບຳນານ ແລ້ວກະການພິການ. Yeah, so a statutory pension and disability insurance was established in 1889. ຊຶ່ງວ່າໄດ້ສ້າງຕັ້ງຂຶ້ນໃນປີ 1889. And it was a pay-as-you-go system. ມັນເປັນລະບົບທີ່ວ່າທ່ານ ກໍຄືເຮົາຈ່າຍ ແລ້ວກໍເຮົາກໍໄດ້ຮັບ. So actually, when we speak about pension system, there are two big models. ໃນລະບົບເບ້ຍບຳນານ ກໍຄືພວກເຮົາມີສອງລະບົບໃຫຍ່. One model is a pay-as-you-go system. ອັນທີໜຶ່ງກໍຄືທ່ານຈ່າຍໃນເວລາທີ່ທ່ານອອກກິນເບ້ຍບຳນານ. The second system is a capital-based system. ອັນທີສອງກໍແມ່ນໂດຍອີງໃສ່ລັດທິທຶນນິຍົມ, ລະບົບທີ່ອີງໃສ່ລະບົບລັດທິທຶນນິຍົມ. In the pay-as-you-go system, the young pay in and the money is used to pay the pensions for the old. ໂຕທີໜຶ່ງເນາະ pay as you go ລະບົບໂຕນີ້ຫັ້ນນະ ກໍຄືກຳມະກອນໜຸ່ມເປັນຜູ້ປະກອບເງິນ ຫຼືວ່າເຂົາເຈົ້າເຮັດວຽກໄປ ແລ້ວກໍຕ້ອງໄດ້ຈ່າຍເງິນເລື່ອງຄ່າ pension ນີ້ຕ່າງໆ ລະກຳມະກອນທີ່ອອກເບ້ຍບຳນານ ເຂົາເຈົ້າຈະໄດ້ຮັບເງິນສ່ວນນີ້. So in this system, the pension companies don't accumulate a lot of capital. Actually, they almost have no capital. ລະໃນລະບົບນີ້ກໍຄືບໍລິສັດທີ່ເວົ້າ ທີ່ເຮັດວຽກເລື່ອງເບ້ຍບຳນານນີ້ ແມ່ນເຂົາເຈົ້າຈະບໍ່ມີເງິນທຶນເລີຍ, ເກືອບຈະວ່າບໍ່ມີເງິນທຶນເລີຍ. It is a kind of social contract that the young always pay for the old. ອັນນີ້ມັນພຽງແຕ່ວ່າເປັນຂໍ້ສັນຍາ ຫຼືວ່າຂໍ້ຕົກລົງວ່າກຳມະກອນໜຸ່ມຈະຕ້ອງເຮັດວຽກ ແລະ ຈ່າຍເງິນສ່ວນໜຶ່ງ ເພື່ອທີ່ຈະເປັນເງິນບຳນານຂອງຜູ້ເຖົ້າທີ່ຈະອອກໄປກິນເບ້ຍບຳນານ. And of course, in the system, we have also compulsory membership for workers. ແນ່ນອນ ພວກເຮົາກໍແມ່ນຕ້ອງໄດ້ເຂົ້າເປັນສະມາຊິກແບບບັງຄັບ ກຳມະກອນໝົດທຸກຄົນ. The capital-based system works in a different way. ສ່ວນລະບົບທຶນນິຍົມເນາະ ມັນຈະເຮັດວຽກໃນແບບທີ່ແຕກຕ່າງກັນ. In the capital-based system, a worker accumulates assets over his life. ໃນລະບົບທຶນນິຍົມນີ້ກໍແມ່ນກຳມະກອນຜູ້ໜຶ່ງ ແມ່ນເຂົາເຈົ້າຈະສະສົມດ້ວຍເງິນຂອງຕົນເອງຕະຫຼອດຊີວິດການເຮັດວຽກຂອງເຂົາ. These assets are managed by the pension company. ຊັບສິນກ້ອນນີ້ຈະແມ່ນຄວບຄຸມໂດຍບໍລິສັດເບ້ຍບຳນານ. And when the worker or employee is old, he will get what he has paid in, including dividends and interest earned. ສະນັ້ນ ຜູ້ທີ່ອອກກິນເບ້ຍບຳນານ ເຂົາເຈົ້າຈະເງິນສ່ວນນີ້ບວກກັບເງິນທີ່ປະກອບສ່ວນ ຫຼືວ່າເງິນແບ່ງປັນຜົນຈາກບໍລິສັດ. I'm personally very much in favor for a pay-as-you-go system. ຂ້າພະເຈົ້າໃນນາມສ່ວນຕົວແມ່ນຂ້າພະເຈົ້າຈະມັກໂຕລະບົບທຳອິດທີ່ວ່າ pay as you go. Because this is a very, very stable system. ເພາະວ່າມັນເປັນລະບົບທີ່ໝັ້ນຄົງພໍສົມຄວນ. It works even if a country suffers huge shocks. ແລະມັນກໍເປັນການທີ່ບໍ່ໃຫ້ມີການຜົນກະທົບຢ່າງໜັກຕາມພາຍຫຼັງ. For example, in Germany in 1923, we had hyperinflation. ກໍຄືໃນປະເທດເຢຍລະມັນເນາະ ປີ 1923 ແມ່ນພວກເຮົາຈະມີໄພເງິນເຟີ້ທີ່ໜັກໜ່ວງທີ່ສຸດ. Or in 1948, after World War II, we had a huge currency reform. ແລະໃນປີ 1948 ທີ່ວ່າພາຍຫຼັງສົງຄາມໂລກຄັ້ງທີສອງ ແມ່ນພວກເຮົາກໍໄດ້ມີການປະຕິຮູບເລື່ອງເງິນຕາ. And the system survived all these shocks without any problem. ສະນັ້ນແມ່ນລະບົບໂຕນີ້ນີ້ແມ່ນເຂົາຈະສາມາດປັບຕົວໄດ້ຕໍ່ການກະທົບຢ່າງໜັກ ຫຼືວ່າຊັອກທີ່ມັນເຂົ້າມາ. Let me come to the last element of these so-called reforms by Bismarck at that time. ຂ້າພະເຈົ້າຈະອະທິບາຍເຖິງໄລຍະສຸດທ້າຍຂອງການປະຕິຮູບຕົວນີ້ໃນເວລານັ້ນ. So Germany is very famous for its dual vocational training system. ເຢຍລະມັນແມ່ນພວກເຮົາແມ່ນມັກທີ່ສຸດເນາະ ການຝຶກອາຊີບແບບສອງລະບົບ. That means for each profession, an apprenticeship system was established. ນັ້ນໝາຍຄວາມວ່າແຕ່ລະອາຊີບຫັ້ນແມ່ນພວກເຮົາຈະມີລະບົບການຝຶກງານໄປພ້ອມ. And what is very important, the apprentices work in a firm. ກະລະບົບການຝຶກງານນີ້ແມ່ນເຂົາເຈົ້າຈະຢູ່ໃນບໍລິສັດນັ້ນເລີຍ. But at the same time, the apprentices go to vocational school. ແລະໃນເວລາດຽວກັນເນາະ ທັງເຮັດວຽກໃນບໍລິສັດແດ່ ທັງໄປເຂົ້າຝຶກອົບຮົມ ຫຼືວ່າເຂົ້າໂຮງຮຽນວິຊາຊີບພ້ອມໆກັນ ເວລາດຽວກັນ. So that means practical education and theoretical education takes place at the same time. ນັ້ນກໍໝາຍຄວາມວ່າການຮຽນພາກທິດສະດີ ແລະການຮຽນພາກຕົວຈິງຫັ້ນຄຽງຄູ່ກັນໄປໃນເວລາດຽວກັນ. And also the final exam includes both dimensions, practical skills and theoretical knowledge. ໃນເວລາເສັງພາກ ເສັງຈົບການຮຽນນັ້ນ ກໍແມ່ນເຂົາເຈົ້າຈະມີການເສັງທັງພາກທິດສະດີ ແລະພາກປະຕິບັດຕົວຈິງໄປພ້ອມກັນເລີຍ. And yeah, the system is still in place in Germany. ດຽວນີ້ນີ້ລະບົບອັນນີ້ກໍຍັງວ່າຖືວ່າຍັງໃຊ້ໄດ້ຢູ່ ຈົນມາຮອດປັດຈຸບັນນີ້ຢູ່ປະເທດເຢຍລະມັນ. Let me just mention some further developments during this time. ພວກເຮົາຈະສົນທະນາຕື່ມການພັດທະນາຢ່າງຕໍ່ເນື່ອງໃນໄລຍະນີ້. And not all of these developments were very nice. ກໍບໍ່ໝາຍວ່າໝົດທຸກອັນມັນຈະດີໄປໝົດເນາະ. So at that time, leading countries were really fighting for colonies. ພວກເຮົາກໍຮູ້ວ່າໃນໄລຍະນັ້ນເນາະ ມີຫຼາຍປະເທດທີ່ນຳໜ້າ ຫຼາຍອັນກໍແມ່ນເຂົາເຈົ້າພະຍາຍາມທີ່ຈະຕໍ່ສູ້ເພື່ອລ່າຫົວເມືອງຂຶ້ນ. Slavery existed. ມີລະບົບຂ້າທາດ. You know, it was a profitable business to capture black people in Africa and sell them in the United States. ພວກເຮົາກໍຊິຮູ້ເນາະ ໄລຍະນັ້ນແມ່ນເຂົາເຈົ້າໄປລ່າ ຊາວຜິວດຳຢູ່ອາຟຣິກາ ເພື່ອທີ່ຈະເອົາໄປຂາຍຢູ່ສະຫະລັດອາເມລິກາ. And slavery only was finally banned in 1890. ລະການທີ່ວ່າສິ້ນສຸດລະບອບຂ້າທາດນີ້ກໍແມ່ນສິ້ນສຸດລົງໃນປີ 1890. I can mention here that Germany was an industrial latecomer and did not have so many colonies than other countries. ກະສາມາດເວົ້າໄດ້ວ່າເຢຍລະມັນໃນສະໄໝນັ້ນກໍແມ່ນຖືວ່າກຳລັງພັດທະນາຕົນເອງ, ສະນັ້ນກໍບໍ່ມີເວລາທີ່ຈະໄປລ່າຫົວເມືອງຂຶ້ນ, ສະນັ້ນພວກເຮົາມີຫົວເມືອງຂຶ້ນໜ້ອຍທີ່ສຸດ ຖ້າທຽບກັບປະເທດອື່ນ. But also, Germany, of course, wanted to get as much colonies as possible as other developed countries. ແນ່ນອນ ແນ່ນອນ ເຢຍລະມັນພວກເຮົາກໍຫວັງຢາກຈະລ່າຫົວເມືອງຂຶ້ນໃຫ້ຫຼາຍເທົ່າທີ່ຈະຫຼາຍໄດ້ຄືກັນກັບປະເທດອື່ນ. And one development took place which is until today, yeah, an important point, and also for the social market economy, an important point. ລະສິ່ງໜຶ່ງທີ່ມັນຍັງຢັ້ງຢືນເນາະ ການພັດທະນາທີ່ຢັ້ງຢືນຈົນມາຮອດທຸກມື້ນີ້ກໍຄືເສດຖະກິດຕະຫຼາດສັງຄົມ. It became clear that we have mechanisms in a market economy which are creating big companies. ສິ່ງໜຶ່ງທີ່ວ່າພວກເຮົາຍັງຍຶດຖືຈົນຮອດປັດຈຸບັນນັ້ນກໍຄືເຮົາມີກົນໄກເພື່ອທີ່ຈະມີບັນດາບໍລິສັດຍັກໃຫຍ່ທັງຫຼາຍນີ້ປະກອບຢູ່ໃນນັ້ນ. So we had a tendency towards oligopolistic or even monopolistic markets. ສະນັ້ນແມ່ນພວກເຮົາມີອິດທິພົນເພື່ອທີ່ຈະຜັກດັນຕະຫຼາດແບບໂມໂນໂປລີ ແບບຜູກຂາດ. And as you know, if oligopolistic and monopolistic markets are not regulated, they don't lead to good results. ພວກເຮົາກໍຮູ້ແລ້ວເນາະວ່າ ເສດຖະກິດແບບຜູກຂາດ ແລະ ແບບບໍ່ຜູກຂາດນີ້ ມັນກໍມີຜົນໄດ້ ແລະ ຜົນເສຍຢູ່ໃນຫັ້ນ. And one element of the social market economy is also to make sure that competition is fair, that we don't have oligopolistic and monopolistic markets. ສະນັ້ນ ເສດຖະກິດຕະຫຼາດສັງຄົມນີ້ກໍແມ່ນພວກເຮົາສ້າງຕັ້ງຂຶ້ນມາເພື່ອທີ່ຈະຮັບປະກັນວ່າມີການແຂ່ງຂັນທີ່ຍຸຕິທຳ ບໍ່ວ່າຈະຢູ່ໃນແບບຜູກຂາດ ຕະຫຼາດແບບຜູກຂາດ ຫຼື ບໍ່ຜູກຂາດກໍຕາມ. Actually, around 1900, there was a very lively theoretical debate about colonies and oligopolistic and monopolistic companies in Europe. ສະນັ້ນ ໃນຊ່ວງປີ 1900 ກໍແມ່ນຊ່ວງນັ້ນແມ່ນພວກເຮົາກໍມີການໂຕ້ວາທີກັນຫຼາຍທີ່ສຸດ ກ່ຽວກັບວ່າພວກເຮົາຈະເອົາທິດສະດີລ່າເມືອງຂຶ້ນບໍ່ ຫຼືວ່າຊິຫັນໄປສູ່ກົນໄກແບບຕະຫຼາດຜູກຂາດ ຫຼື ແບບບໍ່ຜູກຂາດ. Let's come to the instability between World War One and World War Two. ບັດນີ້ເຂົ້າມາສູ່ໄລຍະທີ່ບໍ່ມີສະຖຽນລະພາບລະຫວ່າງສົງຄາມໂລກຄັ້ງທີໜຶ່ງເຖິງສົງຄາມໂລກຄັ້ງທີສອງ. I don't want to go into details here because that would maybe take too long. ອີກເທື່ອໜຶ່ງ ຂ້າພະເຈົ້າກໍບໍ່ຢາກລົງລາຍລະອຽດເນາະໃນພາກນີ້ ເພາະວ່າມັນຈະໃຊ້ເວລາຍາວ. Entschuldigung, Doktor Herr. Ja? Ja? Ich höre nichts. Ich habe gesagt, Entschuldigung. Hören Sie mich? Ja, ich höre Sie. Okay, Entschuldigung. Ich glaube, wir mussten ein bisschen verkürzen, weil wir wollen zu den wirklich Schwerpunkt kommen, da wir wirklich nur, sagen wir mal, 50 Minuten haben. Ja, wir wollen auch ein bisschen diskutieren, ja. Ja, okay. Entschuldigung. Okay. Dann springe ich vielleicht gleich zu den 10 Nur mal ganz kurz, ich glaube, Sie können durchmachen, aber nur ganz kurz vorbei. Ja, ja, okay. Okay, ja. Danke. Ja, okay. So can we continue? Yes, please. Yeah. So, between World War One and World War Two, yeah, you could say we had very, very high instability. ຢູ່ໃນຊ່ວງສົງຄາມໂລກຄັ້ງທີໜຶ່ງ ຈົນເຖິງສົງຄາມໂລກຄັ້ງທີສອງ ເຮົາກໍເຫັນວ່າສະພາບການມັນຈະບໍ່ມີຄວາມເປັນສະຖຽນລະພາບ. Yeah, Great Britain wanted to regulate the world economy, but could not any longer. ເຖິງວ່າຈະພະຍາຍາມຈະຟື້ນຟູເສດຖະກິດ ແຕ່ວ່າກໍບໍ່ສາມາດທີ່ຈະເຮັດໄດ້. And as you know, the world economy suffered from the Great Depression in the 1930s. ພວກເຮົາກໍຮູ້ວ່າແມ່ນເສດຖະກິດໂລກກໍໄດ້ຮັບການກະທົບຢ່າງໃຫຍ່ທີ່ສຸດ ກໍແມ່ນ Great Depression ໄລຍະນັ້ນເນາະ ໄລຍະກະທົບທີ່ຢ່າງຍິ່ງໃຫຍ່ເລີຍ. And actually, we had a kind of social market economy establishment in the United States. ພວກເຮົາກໍໄດ້ມີການພັດທະນາຢ່າງຄັ້ງໃຫຍ່ທີ່ສຸດເນາະ ກ່ຽວກັບເລື່ອງການຕະຫຼາດ ເສດຖະກິດຕະຫຼາດສັງຄົມຢູ່ສະຫະລັດອາເມລິກາ. Yeah, after the Great Depression, Mr. Roosevelt was elected in 1933. ພວກເຮົາກໍຮູ້ເນາະ ຖ້າວ່າປະຫວັດສາດເຮົາກໍຈະເຫັນວ່າ Roosevelt ກໍໄດ້ຮັບການສ້າງຕັ້ງເປັນປະທານາທິບໍດີຂອງສະຫະລັດອາເມລິກາໃນຍຸກນັ້ນ. Yeah, and we had the so-called New Deal, which is, as I mentioned, a kind of US social market economy. ແລ້ວພວກເຮົາກໍຮູ້ວ່າ ອັນ ສະຫະລັດອາເມລິກາກໍໄດ້ມີການສ້າງຕັ້ງເສດຖະກິດຕະຫຼາດສັງຄົມຂຶ້ນ. In Germany, we had the very bad development of fascism and the lot of negative developments. ຢູ່ໃນໄລຍະນັ້ນ ພວກທ່ານກໍຊິຮູ້ເນາະວ່າຢູ່ເຢຍລະມັນ ພວກເຮົາກໍໄດ້ມີການສ້າງຕັ້ງລະບົບຟາຊິດ ຫຼືວ່າລັດທິຟາຊິດຂຶ້ນມາ ແລ້ວກໍເຮັດໃຫ້ການພັດທະນາຫຼາຍອັນນີ້ໄປໃນທາງທີ່ບໍ່ດີ. And you can imagine these developments between World War One and World War Two and fascism, this was overall a huge shock for the world, but also especially for Germany. ພວກທ່ານກໍຊິຮູ້ເນາະ ໄລຍະແຕ່ສົງຄາມໂລກ ຫຼັງສົງຄາມໂລກຄັ້ງທີໜຶ່ງ ຈົນຮອດສົງຄາມໂລກຄັ້ງທີສອງ ບວກກັບລັດທິຟາຊິດ ມັນກໍເປັນຜົນກະທົບຕໍ່ທັງໃນທົ່ວໂລກ ແລະກໍຕໍ່ກັບປະເທດເຢຍລະມັນ. And this brings us to the roots of the social market economy. ສະນັ້ນມັນຈຶ່ງເປັນອີກເທື່ອໜຶ່ງເນາະ ເຮັດໃຫ້ພວກເຮົາໄດ້ລົງເລິກເຖິງຮາກເຫງົ້າຂອງເສດຖະກິດຕະຫຼາດສັງຄົມ. So, first, what was the situation after World War Two in Germany or Europe? First, Soviet Union was existing. ໂອເຄ. Yeah. ພາຍຫຼັງສົງຄາມໂລກຄັ້ງທີສອງ ເຮົາກໍຮູ້ໄດ້ວ່າສະຫະພາບໂຊວຽດໄດ້ຖືກກຳເນີດຂຶ້ນມາ. And Soviet Union at that time was considered as a serious threat. ລະໃນເວລານັ້ນກໍຖືວ່າສະຫະພາບໂຊວຽດນີ້ຖືວ່າເປັນໄພຂົ່ມຂູ່ຢ່າງໃຫຍ່ຫຼວງທີ່ສຸດຕໍ່ກັບລັດທິທຶນນິຍົມ. And at that time, after World War Two, there was, yeah, the broad consensus that there should be a compromise between capital and labor. There should be a cooperation between capital and labor. ສະນັ້ນ ໃນຫຼັງຈາກສົງຄາມໂລກຄັ້ງທີສອງ ພວກເຮົາກໍໄດ້ມີການສຳຫຼວດພົນລະເມືອງ ແລ້ວກໍສິ່ງທີ່ເວົ້າຫຼາຍທີ່ສຸດກໍແມ່ນເວົ້າເຖິງ ຫຼືວ່າມີການໃຫ້ລົງມາປະຊາມະຕິກ່ຽວກັບເລື່ອງ ໜຶ່ງ ແລ້ວແມ່ນເວົ້າເຖິງເລື່ອງທຶນ, ອັນທີສອງແມ່ນເວົ້າເຖິງເລື່ອງແຮງງານ. And the idea was to include all social groups. ຕາມແນວຄວາມຄິດກໍແມ່ນຢາກລວມເອົາທຸກກຸ່ມໃນສັງຄົມ. Yeah, Germany had already, as mentioned, a good tradition in social market economy elements, and Germany built on this tradition and started to create the social market economy. ສະນັ້ນ ປະເທດເຢຍລະມັນເຮົາກໍຖືວ່າມີປະເພນີທີ່ດີຢູ່ແລ້ວ ກໍຄືພວກເຮົາໄດ້ມີເສດຖະກິດຕະຫຼາດສັງຄົມໃນເມື່ອກ່ອນແລ້ວ, ສະນັ້ນການຟື້ນຟູຫັ້ນກໍບໍ່ໄດ້ເປັນການຍາກ. Let us directly jump to the principles of social market economy. ບັດນີ້ຢາກຂໍເຂົ້າໄປເວົ້າເລື່ອງຫຼັກການຂອງເສດຖະກິດຕະຫຼາດສັງຄົມ. The social market economy, the expression came from the Christian Democratic Union, the sister party of the Hanns Seidel Foundation Party, yeah? ການສ້າງຕັ້ງເສດຖະກິດຕະຫຼາດສັງຄົມນີ້ກໍແມ່ນມີ ກາຍເປັນທີ່ນິຍົມ ກໍແມ່ນຖືກສ້າງຕັ້ງໂດຍພັກປະຊາທິປະໄຕຄຣິສຕຽນ ແລ້ວກໍແມ່ນມູນນິທິ Hanns Seidel ກໍແມ່ນໜຶ່ງ ກໍກຳເນີດມາຈາກພັກນີ້. So I think it's important to understand that the social market economy was not invented by a left movement. It was really in the middle of society that the social market economy, the idea was developed. ສະນັ້ນເຮົາກໍເວົ້າໄດ້ວ່າເສດຖະກິດຕະຫຼາດສັງຄົມນີ້ມັນບໍ່ແມ່ນເກີດມາຈາກພັກຊ້າຍຈັດ, ແຕ່ວ່າມັນເກີດມາຈາກຂະບວນການຂອງສັງຄົມ. Later, social democratic parties and trade unions also took over the concept of the social market economy. ຫຼັງຈາກນັ້ນຕາມພາຍຫຼັງເນາະ ພັກປະຊາທິປະໄຕສັງຄົມ ແລະກະທັງກຳມະບານ ກໍແມ່ນເຂົາເຈົ້າກໍໄດ້ນຳເອົາແນວຄວາມຄິດນີ້ໄປຜັນຂະຫຍາຍ. And let me just give you two quotes by famous, yeah, developers of the idea. For example, Müller-Armack. ຂ້າພະເຈົ້າກໍຂໍຍົກເອົາຄຳເວົ້າຂອງຜູ້ທີ່ມີຊື່ສຽງສອງຄຳໃນນີ້ເນາະ. ກ່ອນອື່ນໝົດກໍແມ່ນທ່ານ Müller-Armack. And the idea was a social market economy combined the principle of freedom in markets with the principle of social balance. ເພິ່ນກໍໄດ້ເວົ້າວ່າ ເສດຖະກິດຕະຫຼາດສັງຄົມນີ້ແມ່ນມີການປະສົມປະສານກັນເລື່ອງທາງດ້ານການຕະຫຼາດ ແລະກະຄວາມເປັນອິດສະຫຼະພາບໃນສັງຄົມ. And the social market economy, to bring a second quote, brings an equilibrium between justice and freedom and economic growth. ຫຼັງຈາກນັ້ນເນາະ ເພິ່ນກໍມີຄຳເວົ້າກ່ຽວກັບເລື່ອງເສດຖະກິດຕະຫຼາດສັງຄົມ ກໍຄືຈຳເປັນຈະຕ້ອງໄດ້ໃຫ້ມັນມີ equilibrium ຫຼືວ່າມີການຕັດຂວ້າງກັນຢ່າງເໝາະສົມ ກ່ຽວກັບເລື່ອງຄວາມຍຸຕິທຳ ແລະກໍຄວາມເປັນອິດສະຫຼະພາບຂອງ ແລະການເຕີບໂຕທາງດ້ານເສດຖະກິດໄປພ້ອມໆກັນ. So the idea is let the market work, but the market should be embedded in government regulations and macroeconomic management. ສະນັ້ນ ກໍເວົ້າໄດ້ວ່າການຂະຫຍາຍຕົວຂອງຕະຫຼາດມັນຕ້ອງຢູ່ພາຍໃຕ້ການວາງກົດລະບຽບ ຫຼືວ່າຫຼັກການຕ່າງໆຂອງພາກລັດ. Let me, in the last part, come to the 10 principles of the social market economy. ແລ້ວຂ້າພະເຈົ້າຢາກອະທິບາຍຕໍ່ກ່ຽວກັບ 10 ຫຼັກການຂອງເສດຖະກິດຕະຫຼາດສັງຄົມ. And these principles were established in 2018, so it's a relatively modern version interpretation of the social market economy. ແລະຫຼັກການຕົວນີ້ມັນກຳເນີດຂຶ້ນມາໃນປີ 2018 ຊຶ່ງວ່າແມ່ນທັນສະໄໝພໍສົມຄວນກ່ຽວກັບເລື່ອງເສດຖະກິດຕະຫຼາດສັງຄົມ. And I will just present you quickly the 10 principles, then we can have a debate. ຂ້າພະເຈົ້າຈະນຳສະເໜີ 10 ຫຼັກການນີ້ເນາະ, ຫຼັງຈາກນັ້ນພວກເຮົາຈະມີການໂຕ້ວາທີກັນ ຫຼືວ່າສົນທະນາກັນ. First, the economy has to serve the population and not the other way around. So people should be in the center. ສະນັ້ນ ຂໍ້ທີໜຶ່ງກໍຄືເສດຖະກິດຈະຕ້ອງຮັບໃຊ້ປະຊາກອນ, ບໍ່ແມ່ນວ່າໃນທາງກັບກັນ, ກໍຄືວ່າຕ້ອງເອົາປະຊາຊົນເປັນໃຈກາງໃນການພັດທະນາເສດຖະກິດ. Second, free and fair competition should exist. ອັນທີສອງກໍຄືການແຂ່ງຂັນກັນຢ່າງເປັນອິດສະຫຼະ ແລະ ກໍມີຄວາມຍຸຕິທຳ. So think about oligopolies, monopolies. So this has to be regulated, yeah? ສະນັ້ນກໍໃຫ້ຫວນຄືນເຖິງວ່າເລື່ອງການເສດຖະກິດແບບຜູກຂາດ ຫຼືວ່າແບບບໍ່ຜູກຂາດນັ້ນ ກໍຕ້ອງໄດ້ຄຳນຶງເຖິງຈຸດນີ້ເຊັ່ນດຽວກັນ. Then markets need good rules and markets should avoid unsocial and ecologically harmful behavior. ສະນັ້ນ ຕໍ່ໄປກໍຄື ຕະຫຼາດຈຳເປັນຕ້ອງມີຫຼັກການທີ່ດີ ເພື່ອທີ່ຈະສົ່ງເສີມການປະຕິບັດຕົວຈິງທີ່ດີ. Then a market economy need a strong state. ເສດຖະກິດຕະຫຼາດຈຳເປັນຈະຕ້ອງມີລັດທີ່ເຂັ້ມແຂງ. The state should fight against corruption and also against oligopolistic and monopolistic structures. ແລ້ວກະທາງລັດຈຳເປັນຈະຕ້ອງໄດ້ຕໍ່ຕ້ານການສໍ້ລາດບັງຫຼວງ ກໍຄືກັນກັບເສດຖະກິດແບບຜູກຂາດ. Number five, creativity and effort should be rewarded. And yeah, if you really do something, you should have a high income. And if you do nothing, if you don't work hard, there's no justification for high income. ແລ້ວກະຕ້ອງໄດ້ສ້າງຄວາມພະຍາຍາມ ໂດຍທີ່ວ່າຕ້ອງໄດ້ມີລາຍໄດ້ ຕ້ອງໄດ້ແຈກລາຍໄດ້ຢ່າງຍຸຕິທຳ ບໍ່ແມ່ນວ່າເຮັດໜ້ອຍຈະໄດ້ຫຼາຍ. And then very important for the social market economy, entrepreneurship and personal initiative should be supported. ຂໍ້ທີຫົກກໍຄືຕ້ອງໄດ້ມີການສົ່ງເສີມຜູ້ປະກອບການ ແລະກະຂໍ້ລິເລີ່ມສ່ວນບຸກຄົນ. And also, number seven, the cultural and ecological basis of society have to be protected. ຂໍ້ທີເຈັດກໍຄືຕ້ອງໄດ້ມີການປົກປ້ອງທາງດ້ານວັດທະນະທຳ ແລະກະລະບົບນິເວດຂອງສັງຄົມ. Then number eight, social policy should be smart. They should adjust to the economic situation. And also very, very important, a forward-looking education policy to support economic and social development. ແລະນະໂຍບາຍດ້ານສັງຄົມຫັ້ນກໍຕ້ອງໄດ້ໃຫ້ມັນສະຫຼາດສະຫຼຽວແດ່ ແລ້ວກໍຕ້ອງໄດ້ ຫຼືວ່າແບບສະມາດຫັ້ນແຫຼະ ແລ້ວກໍຕ້ອງໄດ້ເບິ່ງເຖິງ ລົງເລິກເຖິງເລື່ອງນະໂຍບາຍການສຶກສາ ແລ້ວກໍຕ້ອງໄດ້ໃຫ້ຄວາມສຳຄັນ ແລ້ວກໍຕ້ອງໃຫ້ໂອກາດທີ່ເທົ່າທຽມກັນສຳລັບໝົດທຸກຄົນ. Then democratic structures should be supported, number nine. ຂໍ້ທີເກົ້າກໍຄືຕ້ອງໄດ້ສົ່ງເສີມໂຄງສ້າງປະຊາທິປະໄຕ. So there should be institutions like trade unions, employers associations, civil society, and they should take part in, yeah, developing ideas how societies should develop. ສະນັ້ນກໍຄືຈຳເປັນຈະຕ້ອງໄດ້ມີການສ້າງອົງການຈັດຕັ້ງກຳມະບານ, ອົງການຈັດຕັ້ງສັງຄົມ, ຊຶ່ງວ່າເຂົາເຈົ້າຈະເຄື່ອນໄຫວທາງດ້ານສັງຄົມ ຫຼືວ່າອົງການງານ ຫຼືຕ່າງໆເນາະ ເພື່ອເຂົາເຈົ້າຈະໄດ້ດູແລເບິ່ງແຍງເລື່ອງສະຫວັດດີການຂອງຜູ້ໃຊ້ແຮງງານ. And finally, last point, social dialogue should be organized on national and international level to discuss how countries, world economy should develop, different opinions should be shared, and yeah, that social dialogue should be developed. ອັນຂໍ້ສຸດທ້າຍກໍຄືຈຳເປັນຈະຕ້ອງໄດ້ມີການຈັດຕັ້ງການໂຕ້ວາທີ ຫຼືວ່າການກອງປະຊຸມເວທີສົນທະນາພາກສັງຄົມ ຫຼືວ່າຢູ່ໃນລະດັບຊາດ ແມ້ແຕ່ຢູ່ລະດັບສາກົນ ເພື່ອທີ່ຈະຊ່ວຍແກ້ໄຂບັນຫາຕ່າງໆ ທີ່ວ່າມັນເກີດຂຶ້ນມາ ເຊັ່ນວ່າບັນຫາທາງດ້ານລະບົບນິເວດວິທະຍາ ຫຼືວ່າແມ້ແຕ່ການເຄື່ອນຍ້າຍແຮງງານ ຫຼືວ່າວຽກງານພັດທະນາອື່ນໆ. So I'm at the end of the presentation, and I think we have now time for some debate. ອັນນີ້ກໍຄືສິ້ນສຸດການນຳສະເໜີຂອງຂ້າພະເຈົ້າເນາະ. ຂ້າພະເຈົ້າກໍໄດ້ຂໍສະຫງວນເວລາສ່ວນໜຶ່ງເພື່ອທີ່ຈະມາສົນທະນາກັນ. ເຈົ້າ, ສະແດງຄວາມຂອບໃຈທາງທ່ານ Professor Doctor ແຮ ທີ່ໄດ້ໃຫ້ການສະເໜີຢ່າງມີຄວາມເລິກເຊິ່ງກ່ຽວກັບການເກີດຂຶ້ນ ແລະ ການພັດທະນາຂອງລະບອບທຶນນິຍົມ. Thank you very much, Professor Hare, for your presentation on the historical of the social economic market. ທ່ານໄດ້ສະເໜີຢູ່ສີ່ຈຸດທີ່ສຳຄັນທີ່ຂ້າພະເຈົ້າໄດ້ມີການບັນທຶກ. ອັນທີໜຶ່ງແມ່ນປະຫວັດການກຳເນີດຂຶ້ນ ແລະ ການຂະຫຍາຍຕົວຂອງລັດທິທຶນນິຍົມຢູ່ທະວີບຢູໂຣບ ແລະ ອາເມລິກາ. You have present a very interesting of the historical of social market economic in Europe and in the United States, and it is in several phases. ສີ່ໄລຍະການຂະຫຍາຍຕົວ ແລະ ກະການເກີດວິກິດການ ແລະ ກະການລົ້ມລະລາຍຢູ່ໃນແຕ່ລະໄລຍະ. You also mentioned about how it developed and crisis and collapse of each phase. ຢູ່ໃນລະຫວ່າງກາງນັ້ນ ທ່ານໄດ້ສະເໜີກ່ຽວກັບການເກີດຂຶ້ນຂອງເສດຖະກິດຕະຫຼາດສັງຄົມ. You have also present how evaluate of the social market economy. ເຊິ່ງມັນມີພື້ນຖານຂອງເສດຖະກິດຕະຫຼາດສັງຄົມນັບແຕ່ສະຕະວັດທີ 19 ແລະ ມີການຂະຫຍາຍຕົວຈົນມາຈະແຈ້ງເກີດຂຶ້ນຫຼັງສົງຄາມໂລກຄັ້ງທີສອງ. And it has been evaluated and very obvious after the World War II. ໝາຍຄວາມວ່າຮູບແບບຂອງເສດຖະກິດຕະຫຼາດສັງຄົມນີ້ມັນໄດ້ເກີດຂຶ້ນຢູ່ຫຼາຍປະເທດ. ໃນນັ້ນ ຕົ້ນສະບັບຂອງເສດຖະກິດຕະຫຼາດສັງຄົມທີ່ເກີດຢູ່ປະເທດ ສສ ເຢຍລະມັນນີ້ ຖືວ່າເປັນຮູບແບບສະເພາະ. And we know that the social market economy has been developed and have various patterns, but the most importantly, it is rooted in Germany. ສະນັ້ນທ່ານກໍໄດ້ສະເໜີ 10 ຫຼັກການພື້ນຖານຂອງ ຫຼັກການພື້ນຖານຂອງເສດຖະກິດຕະຫຼາດສັງຄົມ. You also presented on the social market economy, the 10 principles of social marketing economy. ສະນັ້ນຂ້າພະເຈົ້າຄິດວ່າການສະເໜີຂອງທ່ານມີຄວາມໜ້າສົນໃຈໃຫ້ແກ່ຜູ້ເຂົ້າຮ່ວມນັກສຳມະນາກອນພວກເຮົາ. ຂ້າພະເຈົ້າຄິດວ່າຢາກເປີດ floor ໃຫ້ບັນດາທ່ານທີ່ເຂົ້າຮ່ວມກອງປະຊຸມໃນມື້ນີ້ໄດ້ມີຄຳຖາມ ຫຼືວ່າແລກປ່ຽນຄວາມຄິດຄວາມເຫັນນຳທ່ານ Professor Doctor ແຮ. It has been very interesting presentation that now I open the floor for all the participants to comments or questions or whatever you like to share with Professor Hare. ເອົາ ເຊີນບັນດາທ່ານມີຄຳຄິດຄຳເຫັນ ຫຼືວ່າມີຄຳຖາມກໍໄດ້. The floor is open. ມີແຕ່ວ່າຜູ້ໃດຊິເວົ້າກໍເຊີນເປີດໄມເວົ້າໄດ້ເລີຍເນາະເຈົ້າ. So you can just unmute yourself and speak. ໃນໄລຍະລໍຖ້າ ບາງເທື່ອພວກທ່ານຍັງກະກຽມຄຳຖາມຢູ່, ຂ້າພະເຈົ້າໃນນາມສ່ວນຕົວກໍຢາກມີຄຳຖາມຕໍ່ທ່ານ Professor Doctor ແຮ ຢູ່ສອງສາມຈຸດ. In the time when we waiting for the questions or comments from the floor, let me start because I have about two, three points to discuss. ຢູ່ໃນບົດສະເໜີຂອງທ່ານ, ທ່ານໄດ້ເອີ່ຍເຖິງການວິພາກວິຈານນາຍທຶນຂອງທ່ານ ຄາ ມາກ ເຊິ່ງວ່າທ່ານ ຄາ ມາກ ເຄີຍເວົ້າໄວ້ວ່າ ໄລຍະສຸດທ້າຍຂອງການຂະຫຍາຍຕົວຂອງທຶນນິຍົມ ແມ່ນພື້ນຖານເສດຖະກິດຂອງສັງຄົມນິຍົມ. ຂ້າພະເຈົ້າຢາກໃຫ້ທ່ານມີຄຳຄິດຄຳເຫັນຕໍ່ບັນຫານີ້ ວ່າທ່ານຄິດແນວໃດ? The first question that you have, you mentioned about Karl Marx, who is the developed the new theory that he criticized the capitalism, and he is the one initiated the socialism. And what is your opinion about Karl Marx theory? ຄຳຖາມທີ່ຂ້າພະເຈົ້າຖາມຕົງໆ ໝາຍຄວາມວ່າ ຄາລ ມາກສ໌ ເພິ່ນເຄີຍເວົ້າວ່າ ໄລຍະຂະຫຍາຍຕົວຂັ້ນສູງສຸດຂອງທຶນນິຍົມ ແມ່ນພື້ນຖານເສດຖະກິດຂອງລະບອບສັງຄົມນິຍົມ. ໂຕນີ້ທ່ານມີຄຳເຫັນແນວໃດ? I just want to raise the quote by Karl Marx that the peak of the capitalism raised the base for socialist economy. And what do you think about this quote? ຫຼືວ່າທ່ານຄິດວ່າເສດຖະກິດຕະຫຼາດສັງຄົມ ກໍຈະກາຍເປັນພື້ນຖານເສດຖະກິດຂອງສັງຄົມນິຍົມຫຼືບໍ່? ເພາະວ່າພວກທ່ານຢູ່ເຢຍລະມັນເອີ້ນວ່າ social market economy ແລະ ຢູ່ປະເທດຂອງພວກເຮົາເອີ້ນວ່າເສດຖະກິດສັງຄົມນິຍົມ ຫຼືວ່າ socialist economy ມັນມີຄວາມແຕກຕ່າງກັນຄືແນວໃດ? And so this very much in Germany, you say it is a social marketing economy, while in Laos, we call it a socialism mechanism, economy. And what do you think? Is any difference between these two? Yeah, thank you. Okay, should I answer? Yeah, please. Yeah. So, thank you very much for this very interesting questions. And let me start with Karl Marx. I think Karl Marx was very much impressed by this first phase of capitalism, which was really very, very unstable. And I think he was really convinced that capitalism would break down within a few decades. I think he really believed that. I assume, yeah. And only as an old man, he could just get some ideas that capitalism could also create prosperity. He never expected that capitalism would be able to increase the living standard really of the working class, of the masses, until World War One. Okay. Sorry, I forgot to make breaks. ເປັນຄຳຖາມທີ່ໜ້າສົນໃຈເນາະ ທີ່ທ່ານໄດ້ຖາມຂຶ້ນມາກ່ຽວກັບທິດສະດີທີ່ຄາລ ມາກສ໌ໄດ້ຍົກຂຶ້ນ ແມ່ນເໝາະສົມ ຫຼືກໍສອດຄ່ອງທີ່ສຸດກັບໄລຍະການຂະຫຍາຍຕົວທີ່ທຳອິດຂອງລັດທິທຶນນິຍົມ. ເພາະວ່າສະໄໝນັ້ນເນາະ ເຮົາກໍຮູ້ໄດ້ວ່າແມ່ນ ຄືຂ້າພະເຈົ້າເວົ້າມາ ກໍແມ່ນສະໄໝທີ່ທຶນນິຍົມກໍ່ສ້າງມາໄດ້ແບບອ່ອນແອ ແລ້ວກໍບໍ່ດີທີ່ສຸດ. ແລ້ວກໍຊາຍແກ່ໆຄົນໜຶ່ງເນາະ ຖານະທີ່ຄາລ ມາກສ໌ ໃນໄລຍະນັ້ນຫັ້ນແມ່ນ ລາວກໍບໍ່ໄດ້ມອງເຫັນວ່າລັດທິທຶນນິຍົມຈະສາມາດພັດທະນາ ຊຶ່ງວ່າເປັນຜົນດີຕໍ່ກັບກຳມະກອນ ແລະ ຊຶ່ງວ່າມັນກະ ເພິ່ນກະບໍ່ເຫັນວ່າລັດທິທຶນນິຍົມຈະສາມາດເຮັດຫຍັງໄດ້ແດ່ ເປັນສິ່ງທີ່ດີຕໍ່ກັບກຳມະກອນ. And we should not forget that in a certain way, Karl Marx admired the capitalist system because he believed this system really increases productivity. And yeah, so for that, Karl Marx admired capitalism. ແຕ່ວ່າໃນໄລຍະຕໍ່ມາ ຄາລ ມາກສ໌ກໍເຫັນວ່າ ລັດທິທຶນນິຍົມມັນກໍບໍ່ຂີ້ຮ້າຍປານໃດເນາະ ກໍຢ່າງໜ້ອຍມັນກໍສາມາດທີ່ຈະເພີ່ມທະວີການຜະລິດໃຫ້ມັນດີຂຶ້ນ. And he definitely did not expect that in a country like Russia with a very small industrial base, socialism would be created. That I think he never would have expected. ລະແນ່ນອນເນາະ ໃນສະໄໝຂອງ Karl Marx ເພິ່ນກໍບໍ່ເຄີຍທີ່ຈະຄາດວ່າສະຫະພາບໂຊວຽດ ຫຼືວ່າມັນຈະເກີດຂຶ້ນໂດຍແມ່ນເກີດກຳເນີດມາຈາກປະເທດຣັດເຊຍ ຊຶ່ງວ່າເປັນປະເທດທີ່ອຸດສາຫະກຳທີ່ອ່ອນນ້ອຍທີ່ສຸດ ຈະມາເຂັ້ມແຂງໃນໄລຍະຕາມຫຼັງ ຊຶ່ງວ່າລາວກໍບໍ່ເຄີຍຄາດເຄີຍຝັນວ່າຈະມີປາກົດການອັນນີ້ເກີດຂຶ້ນ. He spoke about stock companies, big oligopolistic, big stock companies. He spoke about them as socialization under capitalist system, yeah? ລາວກະໄດ້ເວົ້າເຖິງທິດສະດີຂອງລາວເນາະ ທີ່ກ່ຽວກັບເລື່ອງການສະຫວັດດີການສັງຄົມພາຍໃນລັດທິທຶນນິຍົມ ຫຼືວ່າເວົ້າເຖິງເລື່ອງລະບົບການເສດຖະກິດແບບຜູກຂາດ ຫຼືວ່າມີຫຍັງຕ່າງໆ ຢູ່ໃນສະໄໝນັ້ນ ຊຶ່ງວ່າເປັນທິດສະດີຂອງ Karl Marx. Yeah, so I think he believed that out of these big oligopolistic companies, in which the owners are not in the center but the manager, I think he believed that out of such a system, a kind of socialist economy could develop. ສະນັ້ນລາວກໍຄິດວ່າຢູ່ໃນເລື່ອງ oligopolistic ນີ້ ຫຼືວ່າເລື່ອງເສດຖະກິດແບບຜູກຂາດນີ້ ມັນຈະຕ້ອງກ້າວອອກຈາກລັດທິທຶນນິຍົມ ແລະ ຈຳເປັນຈະຕ້ອງໄດ້ສ້າງລັດທິສັງຄົມນິຍົມຂຶ້ນມາ. But anyway, he did not tell us too much how socialism could look like, so that for him that was also relatively open, yeah. ແຕ່ວ່າໃນເວລາດຽວກັນ Karl Marx ກໍບໍ່ໄດ້ບອກພວກເຮົາຢ່າງຈະແຈ້ງວ່າລັດທິສັງຄົມນິຍົມຈະເປັນໄປໃນແນວທາງໃດຢ່າງຈະແຈ້ງໃຫ້ພວກເຮົາໄດ້ຮູ້ເນາະ. ມັນເປັນແຕ່ພຽງແຕ່ຄວາມຄຸມເຄືອເທົ່ານັ້ນ. The economy in Laos, I think it's an economy also with strong government interventions. ສ່ວນເສດຖະກິດຢູ່ ສປປ ລາວເຮົາ ກໍຖືວ່າເປັນເສດຖະກິດທີ່ທາງພາກລັດໄດ້ມີການຍື່ນມືເຂົ້າໄປຢ່າງແຂງແຮງທີ່ສຸດ. Unfortunately, I don't know the details about the economy in Laos. ແຕ່ເຖິງຢ່າງໃດກໍຕາມ ຂ້າພະເຈົ້າກໍບໍ່ໄດ້ຮູ້ຈັກລາຍລະອຽດເນາະ ສະພາບເສດຖະກິດຢູ່ໃນ ສປປ ລາວ. But I think overall, this relatively strong government interventions led to a relatively good economic development. ແຕ່ສິ່ງທີ່ຂ້າພະເຈົ້າເຫັນໄດ້ກໍຄື ການທີ່ລັດຖະບານເຮົາມີການຄວບຄຸມທາງດ້ານເສດຖະກິດນັ້ນ ກໍເຮັດໃຫ້ການຂະຫຍາຍຕົວດ້ານເສດຖະກິດສັງຄົມນັ້ນມັນດີຂຶ້ນ. I think it would be very attractive really to compare in more details the social market economy in Germany with the economy in Laos. I think one could learn a lot from each other. ລະຖ້າມາສົມທຽບໃສ່ເສດຖະກິດຕະຫຼາດສັງຄົມຢູ່ເຢຍລະມັນກັບເສດຖະກິດໃນປັດຈຸບັນຂອງ ສປປ ລາວເຮົາ, ເຮົາກໍສາມາດທີ່ຈະຮຽນຮູ້ ແລະ ຖອດຖອນບົດຮຽນນຳກັນໄດ້ຫຼາຍອັນ. Maybe an idea of a research project, of a small one, yeah. ອາດຈະແມ່ນເປັນຂົງເຂດໜຶ່ງທີ່ພວກເຮົາຈຳເປັນຈະຕ້ອງໄດ້ມີການຄົ້ນຄວ້າວິໄຈ. ຂອບໃຈສຳລັບຄຳຕອບທີ່ລ້ຳຄ່າຂອງທ່ານ. ຂ້າພະເຈົ້າຄິດວ່າເຮົາມີຈຸດຕັດ ເຊິ່ງວ່າຈຳເປັນຈະຕ້ອງໄດ້ສືບຕໍ່ໃນການປຶກສາຫາລື ແລະ ຄົ້ນຄວ້າເນາະ. ມື້ນີ້ເສຍດາຍເວລາມັນໜ້ອຍ. ຂ້າພະເຈົ້າຄິດວ່າຕອນນີ້ຫຼາຍທ່ານຢູ່ໃນກອງປະຊຸມກໍເລີ່ມມີຄຳຖາມແລ້ວ. ຂໍເຊີນບັນດາທ່ານທີ່ມີຄຳຖາມ ສາມາດຕັ້ງຄຳຖາມໄດ້ເພີ່ມ ຫຼືວ່າມີຄຳເຫັນໄດ້. ຂໍເຊີນ. It's very interesting answer. Thank you very much. And now I give the floor to other participants. ຂໍອະນຸຍາດມີຄຳເຫັນແລກປ່ຽນ. ຂ້າພະເຈົ້າຢູ່ສະຖາບັນຄົ້ນຄວ້າການເມືອງວິທະຍາ. ອັນເວົ້າລວມແລ້ວ ກອງປະຊຸມໃຫຍ່ຄັ້ງທີ 9 ຄັ້ງທີ 10 ຂອງພັກ ກ້າວໄປສູ່ບຸກທະລຸ ສີ່ບຸກທະລຸ ຄືອັນໜຶ່ງ ບຸກທະລຸໃຫ້ໄດ້ທາງດ້ານຈິນຕະນາການ, ສອງ ບຸກທະລຸທາງດ້ານການພັດທະນາຊັບພະຍາກອນມະນຸດ, ສາມ ບຸກທະລຸທາງດ້ານບໍລິຫານ. ອັດຕັນການຜະລິດ, ສີ່ ບຸກທະລຸທາງດ້ານແກ້ໄຂຄວາມທຸກຍາກ. ສະນັ້ນຈະໄດ້ສຳເລັດສີ່ບຸກທະລຸນີ້ ແນວທາງນະໂຍບາຍຂອງພັກລັດຖະບານລາວນີ້ ວາງອອກຢູ່ 10 ບັນຫາ. ອັນທີໜຶ່ງ ມີ 10 ບັນຫາ. ໂອເຄ 10 ຂໍເພິ່ນແປເດີອາຈານ. ອາຈານຂໍຢຸດໄວ້ກ່ອນ ຂໍໃຫ້ເພິ່ນແປກ່ອນເຈົ້າ. The participants is from Political Science Institute, and he mentioned that the Lao government also issue four spearheads. First is the imagination. Secondly is a human resource development. The thirdly is administrations strengthening, and the fourth one is a poverty reductions. And the government also have 10 principles under the ninth socio-economic development plan. ສຸມໃສ່ 10 ບັນຫາດັ່ງນີ້. ໜຶ່ງ ເອົາການພັດທະນາເສດຖະກິດເປັນໃຈກາງ. ສອງ ຍູ້ແຮງການພັດທະນາຊົນນະບົດ, ກໍ່ສ້າງຊົນນະບົດ ບ້ານ ແລະ ກຸ່ມບ້ານພັດທະນາ. ສາມ ພັດທະນາກະສິກຳແບບປະສົມປະສານ, ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ສີ່ ປະຕິບັດຍຸດທະສາດຫັນເປັນອຸດສາຫະກຳ ແລະ ທັນສະໄໝ. ຫ້າ ເພີ່ມຄວາມສາມາດປະສິດທິພາບຂອງການຄຸ້ມຄອງລັດຕໍ່ເສດຖະກິດ. ຫົກ ໃຫ້ຄວາມສຳຄັນຫຼາຍຂຶ້ນຕໍ່ກັບການພັດທະນາຂົງເຂດສັງຄົມວັດທະນະທຳ, ຖືເອົາການສຶກສາແຫ່ງຊາດ, ການສ້າງຄົນເປັນໃຈກາງ. ເຈັດ ບູລະນະລະບອບປະຊາທິປະໄຕຕາມທິດສັງຄົມນິຍົມ. ແປດ ເພີ່ມທະວີວຽກງານແນວໂຮມ, ເສີມຂະຫຍາຍບົດບາດແນວລາວສ້າງຊາດ, ອົງການມະຫາຊົນ. ເກົ້າ ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງຮອບດ້ານ. 10 ຍຶດໝັ້ນແນວທາງການຕ່າງປະເທດສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ. ຂ້າພະເຈົ້າຂໍມີຄວາມເຫັນ ມີຢູ່ 10 ບັນຫາແລກປ່ຽນ ຄືດັ່ງທ່ານຮອນແຮເພິ່ນເວົ້າວ່າ ສ້າງເສດຖະກິດ, ພັດທະນາເສດຖະກິດຕ້ອງມີການນຳພາ. ສະນັ້ນຂໍມີຄວາມເຫັນແລກປ່ຽນ. ຂໍຂອບໃຈ. ເຈົ້າ ຂອບໃຈອາຈານ. ຂໍທັງເພິ່ນແປ 10 ຂໍ້ສຳຄັນຫຼາຍເນາະ, ຢາກໃຫ້ອັນ ດຣ. ແຮເພິ່ນຮູ້ນຳ. Okay. And the government also addressed to 10 issues. First is Principle, 10 principle. 10 principle or 10 issues? Yeah. 10 principles. Okay. Yeah, yeah. First is the economic development as a center, and secondly is rural development, and including village clusters development, so on and so forth. Thirdly is the agriculture development, ensure food security, and then the modernization of the countries and improve governance, develop social and cultural of the country. Next one is democracy. The number eight is strengthening of national fronts, mass organizations in the country. Number nine is national defense and security. Number 10 is the foreign affairs of Lao PDR. So it is very much in line with what you presented of 10 principles, and you also conclude that the country need strong state guidelines, guidance. Yeah, thank you. That's very good. So, I think, yeah. Yeah. So, thank you for this information. I think what is, in my opinion, especially important for a country like Laos is industrial policy, as you have mentioned. ຂ້າພະເຈົ້າຄິດວ່າສຳຄັນທີ່ສຸດແມ່ນ ສປປ ລາວ ເຮົາຈຳເປັນຈະຕ້ອງໄດ້ມີນະໂຍບາຍດ້ານອຸດສາຫະກຳ. And including cluster policy, as you also have mentioned, in the agricultural sector, for example. ແລະສິ່ງສຳຄັນທ່ານກໍໄດ້ຍົກມາແມ່ນ ສປປ ລາວເຮົາກໍໄດ້ແມ່ນມີນະໂຍບາຍກ່ຽວກັບເລື່ອງສົ່ງເສີມກະສິກຳ. So I also worked a little bit about industrial policy. ຂ້າພະເຈົ້າກໍໄດ້ເຄີຍເຮັດວຽກຢູ່ໃນຂົງເຂດນະໂຍບາຍດ້ານອຸດສາຫະກຳ. And my opinion is industrial policy should also always include social upgrading, so that you have economic upgrading and social upgrading combined. I think this is something what is very important, and I think maybe this is done in Lao. ແລະ ຂ້າພະເຈົ້າກໍເຫັນເນາະ ຢູ່ໃນນະໂຍບາຍດ້ານອຸດສາຫະກຳນັ້ນ ກໍຕ້ອງໄດ້ກວມເອົາເລື່ອງການຍົກລະດັບດ້ານສັງຄົມ ແລະ ດ້ານເສດຖະກິດ ຊຶ່ງວ່າຄິດວ່າຢູ່ໃນ ສປປ ລາວ ເຮົາກໍແມ່ນໜ້າຈະດຳເນີນໄປແລ້ວ. Yeah. So I think what I have heard about this principle, what is very important, it is wrong to say, "Okay, first I develop the economy, then comes the social dimension." You have to do both at the same time and interlink it. One is important for the other. ແລະ ຂ້າພະເຈົ້າກໍຄິດວ່າສຳຄັນທີ່ສຸດແມ່ນເຮົາຕ້ອງພັດທະນາທາງດ້ານເສດຖະກິດ ແລະ ສັງຄົມໄປພ້ອມໆກັນ. ເຮົາຈະເວົ້າບໍ່ໄດ້ວ່າ ຕ້ອງພັດທະນາເສດຖະກິດກ່ອນ ແລ້ວເອົາສັງຄົມໄວ້ຕາມຫຼັງເນາະ, ມັນຕ້ອງໄປຄູ່ຂະໜານກັນ. ຖ້າວ່າຄັນເວົ້າແບບນັ້ນລະແມ່ນໝາຍຄວາມວ່າເວົ້າບໍ່ຖືກເນາະ. Yeah. ເຈົ້າ thank you very much. ທ່ານອື່ນມີບໍ່? ເພາະເຫຼືອເວລາອີກໜ້ອຍໜຶ່ງ ເພາະວ່າອາດຈະ 10 ນາທີສຸດທ້າຍ ພວກເຮົາຈະໄດ້ສົນທະນາກັນກ່ຽວກັບຫົວຂໍ້ຕໍ່ໄປທີ່ພວກເຮົາຢາກຈັດໃນຊຸດຕໍ່ໄປເນາະ. ແຕ່ວ່າຖ້າວ່າທ່ານໃດຍັງມີອັນໃດຢາກສະເໜີຕື່ມບໍ່? ມີທ່ານໃດຕື່ມບໍ່? Any other comments? Because we still have 10 minutes left and we still have one more issue to discuss. Okay. Let me share the last screen of your presentation. We want to discuss our last topic about what we're going to do, for example, in the future together on the seminar. So please take your stage. Doctor Yes, yes, thank you. So I think today we just had, yeah, an introduction, overview about social market economy, and one could go deeper in certain areas. So one could have a lecture about different areas. And it also, I think, depends on you, what you think is especially important. And so the first area is labor markets and its regulation and the role of minimum wages. So that might be very interesting for you, how wage determination works, and also why Germany had to introduce a minimum in 2015 because trade unions became weaker. So that would be this whole topic about labor market institutions, wage determination, how should wages develop? That is Germany specific, interesting. The next, the financial system. Can I translate first? Oh, sorry, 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 sorry. ໂອເຄ ກໍຄິດວ່າມື້ນີ້ເນາະ ເປັນການສົນທະນາ ຫຼືວ່າເປັນການແນະນຳເບື້ອງຕົ້ນຊື່ໆເນາະ ແລະ ຕໍ່ໄປເຮົາຄິດວ່າ ຂ້າພະເຈົ້າຄິດວ່າພວກເຮົາໜ້າຈະມີການບັນຍາຍຕໍ່ໆໄປອີກ. ບໍ່ແນ່ໃຈວ່າພວກທ່ານຈະສົນທະນາໃນດ້ານໃດ ເພາະວ່າມັນມີຫຼາກຫຼາຍດ້ານທີ່ວ່າພວກເຮົາຢາກຈະສົນທະນາເນາະ. ແລະ ກ່ອນອື່ນໝົດແມ່ນ ຂ້າພະເຈົ້າກໍຍົກຕົວຢ່າງເນາະ ໃນນີ້ກໍຄືເລື່ອງຕະຫຼາດແຮງງານ ແລະ ກະຫຼັກການ ຫຼື ລະບຽບການຕ່າງໆຂອງຕະຫຼາດແຮງງານ ເຮົາຊິສ້າງຂຶ້ນຈັ່ງໃດ ແລະ ກະບົດບາດຂອງແຮງງານຂັ້ນຕ່ຳ ຫຼືວ່າ ອັນນ່າ ຄ່າແຮງງານຂັ້ນຕ່ຳທີ່ສຸດເນາະ. ຍົກຕົວຢ່າງຢູ່ເຢຍລະມັນພວກເຮົາກະແມ່ນໄດ້ເວົ້າເຖິງເລື່ອງຄ່າແຮງງານຂັ້ນຕ່ຳຫັ້ນ ຫາກວ່າປີ 2015 ໃນເມື່ອທີ່ທາງກຳມະບານເຂົາເຈົ້າກໍໄດ້ອ່ອນຕົວລົງເນາະ ບໍ່ເຂັ້ມແຂງປານໃດ ດັ່ງນັ້ນລັດກໍເລີຍຖືໂອກາດທີ່ວ່າສ້າງລະບຽບການໂຕນີ້ຂຶ້ນມາ. ກໍບໍ່ແນ່ໃຈວ່າຢູ່ ສປປ ລາວ ເຮົາຈະຄິດວ່າຈັ່ງໃດ. Yeah, a second area would be the financial system in Germany, which is also very specific. ອັນທີສອງກໍແມ່ນເວົ້າເຖິງເລື່ອງລະບົບການເງິນ ກໍແມ່ນຢູ່ເຢຍລະມັນຂອງພວກເຮົາກໍແມ່ນມີຄວາມສະເພາະຕົວຂອງຕົວເອງ. So especially these banks which are owned by local communities, so-called Sparkassen, are very specific. ອັນຍ້ອນວ່າຢູ່ເຢຍລະມັນຂອງພວກເຮົານີ້ເນາະ ທະນາຄານຕ່າງໆຫັ້ນນະ ແມ່ນທາງທ້ອງຖິ່ນ ແຕ່ລະທ້ອງຖິ່ນຫັ້ນເປັນເຈົ້າຂອງຂອງທະນາຄານ ແລະເຂົາເຈົ້າກໍມີລະບຽບການແມ່ນຫຍັງຕ່າງໆຂອງຕົວເອງ. So this locally owned, government owned banks especially give credit to small companies. ສະນັ້ນລັດຖະບານທ້ອງຖິ່ນເນາະ ເຂົາເຈົ້າຈະເປັນເຈົ້າຂອງຂອງທະນາຄານຕ່າງໆ ແລະແມ່ນເຂົາເຈົ້າກະຢາກຈະມອບໃຫ້ບໍລິສັດເອກະຊົນໃດ ແມ່ນເຂົາເຈົ້າກະແມ່ນເປັນສິດຂອງເຂົາ. So in Germany, it is considered that we have a bank-based system which really serves the small and medium-sized companies especially. ຢູ່ປະເທດເຢຍລະມັນຂອງພວກເຮົາກໍແມ່ນມີລະບົບທະນາຄານທີ່ແຕກຕ່າງກັນເນາະ ກໍແລ້ວແຕ່ແຕ່ລະທ້ອງຖິ່ນ ສ່ວນຫຼາຍແມ່ນພວກເຮົາກໍແມ່ນທະນາຄານຂອງ ທີ່ບໍລິການໃຫ້ແກ່ SME ເນາະ ກໍຄືທຸລະກິດຂະໜາດກາງ ຂະໜາດນ້ອຍ. The next topic is corporate governance. ຫົວຂໍ້ທີສາມກໍຄືເລື່ອງການປົກຄອງ. So we have a very specific model of cooperation between management, trade unions and owners. This is very much different to the US type of corporate governance. ການປົກຄອງຢູ່ໃນເຢຍລະມັນກໍແມ່ນຕ່າງກັບຢູ່ສະຫະລັດອາເມລິກາເນາະ ຊຶ່ງວ່າພວກເຮົາມີການປົກຄອງແບບປະສົມປະສານກັນ ມີທັງບໍລິສັດ ແລ້ວກໍທັງພາກລັດຖະບານເຂົ້າຮ່ວມປະສົມປະສານກັນ. Next topic, maybe not directly related to social market economy, is globalization. And what does this mean for a country like Laos? What kind of regulations, what kind of integration in global markets is useful? ແລ້ວຫົວຂໍ້ຕໍ່ໄປກໍຄືເລື່ອງຍຸກໂລກາພິວັດຂອງພວກເຮົານີ້ແຫຼະ ແລ້ວກໍຢາກໃຫ້ທາງ ສປປ ລາວ ເຮົາເຂົ້າໃຈວ່າເຮົາຊິໄປເໝາະສົມ ຫຼືວ່າຊິໄປຢູ່ໃນທິດສະດີໂລກາພິວັດນີ້ໄດ້ຢ່າງຄ່ອງຕົວຄືຈັ່ງໃດ? Then Germany has a very sophisticated, developed system of industrial policy and education. That also might be interesting. ແລ້ວພວກເຮົາກໍແມ່ນ ຫົວຂໍ້ຕໍ່ໄປກໍຄືນະໂຍບາຍດ້ານອຸດສາຫະກຳ ກໍຄືເຢຍລະມັນພວກເຮົາກໍໄດ້ສ້າງນະໂຍບາຍອຸດສາຫະກຳທີ່ເປັນໜ້າສົນໃຈ ຊຶ່ງກ່ຽວຂ້ອງກັບເລື່ອງທາງເຕັກໂນໂລຢີແດ່ ແລ້ວກໍເລື່ອງການສຶກສາແດ່. And small and medium-sized companies are very important in Germany, also in the industrial sector. ແລ້ວກໍພາລະບົດບາດຂອງທັງທຸລະກິດຂະໜາດນ້ອຍ ແລະ ຂະໜາດກາງເນາະ ໃນທາງພາກອຸດສາຫະກຳນີ້ກໍແມ່ນ ຢູ່ໃນເຢຍລະມັນນີ້ກໍຖືວ່າທາງທຸລະກິດຂະໜາດນ້ອຍ ແລະ ຂະໜາດກາງມີບົດບາດສູງສົມຄວນ. So Germany has many so-called hidden champions. ແລະຢູ່ເຢຍລະມັນພວກເຮົາກໍໄດ້ແມ່ນຖືວ່າມີອັນທີ່ເຂົາເອີ້ນວ່າເປັນແຊມປຽນເນາະ ຫຼືວ່າເປັນຜູ້ທີ່ຫ້າວຫັນໃນດ້ານນີ້. And finally, we have, as we all know, the market failure in the field of nature and ecology, and it might also be interesting to look at ecological policies in Germany, what is done. ແລະ ຕົວຂໍ້ສຸດທ້າຍມັນກ່ຽວກັບເລື່ອງຄວາມລົ້ມເຫຼວຂອງຕະຫຼາດເນາະ ຢູ່ໃນທາງດ້ານທຳມະຊາດ ຫຼືວ່າເລື່ອງນະໂຍບາຍທາງດ້ານທຳມະຊາດ ຫຼືວ່ານະໂຍບາຍເລື່ອງລະບົບນິເວດ. Yeah, these are just offers of topics, and it has to be discussed what is interesting for Laos. ອັນນີ້ກໍຄືຫົວຂໍ້ທີ່ຂ້າພະເຈົ້າສາມາດຍົກຕົວຢ່າງໄດ້ ໃຫ້ພວກທ່ານເລືອກເອົາເນາະ ຫຼືວ່າຍັງມີຫົວຂໍ້ໃດທີ່ພວກທ່ານເຫັນວ່າເປັນໜ້າສົນໃຈ ຢາກຈະໃຫ້ມີການບັນຍາຍຕື່ມອີກ. ເຈົ້າ ກໍສະແດງຄວາມຂອບໃຈທາງທ່ານ ໂປຣເຟສເຊີ ດຣ ແຮ ທີ່ອັນທີໜຶ່ງກໍໄດ້ໃຫ້ການປາຖະກະຖາກ່ຽວກັບບັນຫາຂອງເສດຖະກິດຕະຫຼາດສັງຄົມ ແລະ ສຸດທ້າຍພວກເຮົາກໍມີການສົນທະນາກັນ. ເສຍດາຍເວລາພວກເຮົານ້ອຍຫຼາຍ ເຮົາຈຳກັດ ແຕ່ພວກເຮົາກໍມີການສະເໜີກ່ຽວກັບຫົວຂໍ້ຕ່າງໆ ເຊິ່ງວ່າຫົວຂໍ້ເຫຼົ່ານີ້ນີ້ ພວກເຮົາກໍຈະໄດ້ມານຳໄປປຶກສາຫາລືກັນ ແລະ ພວກເຮົາຈະໄດ້ມີການແລກປ່ຽນ ເພາະວ່າສະຖາບັນວິທະຍາສາດເສດຖະກິດສັງຄົມພວກເຮົານີ້ ແມ່ນເປັນສະຖາບັນໃຫຍ່, ພວກເຮົາມີ 11 ສະຖາບັນຍ່ອຍ, ເຊິ່ງວ່າພວກເຮົາຈະລວບລວມເອົາແນວຄວາມຄິດເພື່ອທັງມີການພັດທະນາເສດຖະກິດ ແລະ ສັງຄົມ ແລະ ສິ່ງແວດລ້ອມ ແລະ ວັດທະນະທຳ ປະຫວັດສາດຕ່າງໆເຫຼົ່ານີ້ ເພື່ອເອົາມາລວມເຂົ້າເປັນຫົວຂໍ້ທີ່ມີລັກສະນະໜ້າສົນໃຈໃຫ້ແກ່ທຸກພາກສ່ວນທີ່ມີສ່ວນກ່ຽວຂ້ອງໃນການຄົ້ນຄວ້າລະດັບມະຫາພາກ ຫຼືວ່າລະດັບຈຸລະພາກ. ໂຕນີ້ນີ້ພວກເຮົາຈະໃຫ້ຄຳຕອບທ່ານຕາມຫຼັງ. Thank you, Professor He, for your offers in different topics that all are very much interested to us. As you know that our institute, we have another 11 sub-institutes that under us, and we have different aspects and the topics. So we have social, economic, and environment, even social, cultural areas. And we have many young researchers who are also interested in different areas. So we will have internal discussion and we will let you know. Yeah, very good. Yeah, and unfortunately that we don't have much time for in further discussion due to time limitation. ສຳລັບມື້ນີ້ ຂ້າພະເຈົ້າກໍຂໍອະນຸຍາດຕາງໜ້າໃຫ້ຄະນະຈັດຕັ້ງກອງປະຊຸມ, ກະເນື່ອງເວລາພວກເຮົາຈຳກັດ, ກະຂໍອະນຸຍາດກ່າວປິດກອງປະຊຸມຢ່າງເປັນທາງການເລີຍ. Due to time constraint, allow me as one of the organizers to conclude to this today's seminar. ອີກເທື່ອໜຶ່ງ ຕາງໜ້າໃຫ້ແກ່ນັກສຳມະນາກອນ, ຕາງໜ້າໃຫ້ແກ່ສະຖາບັນວິທະຍາສາດເສດຖະກິດສັງຄົມ, ພວກຂ້າພະເຈົ້າສະແດງຄວາມຮູ້ບຸນຄຸນ ແລະ ຂອບຄວາມໃຈຢ່າງຈິງໃຈມາຍັງມູນນິທິຮັນໄຊເດນ ທີ່ໄດ້ໃຫ້ການສະໜັບສະໜູນ ເຮັດໃຫ້ພວກເຮົາສາມາດເປີດກອງປະຊຸມໃນມື້ນີ້. Once again, on behalf of the organizers and on behalf of LASIS, I would like to express my sincere thanks to Professor He for joining us in this seminar. ແລະ ຂ້າພະເຈົ້າເຊື່ອໝັ້ນວ່າ ເຖິງວ່າຄັ້ງນີ້ເປັນຄັ້ງທຳອິດແດ່ ພວກເຮົາກະຍັງມີການຮ່ຳຮຽນທາງດ້ານເຕັກນິກເນາະ ໃນການກອງປະຊຸມທາງໄກນີ້. ຂ້າພະເຈົ້າຄິດວ່າໃນໂອກາດໜ້ານີ້ແມ່ນພວກເຮົາຈະສາມາດພັດທະນາໃຫ້ສາມາດທັງຜູ້ສະເໜີ ແລະ ຜູ້ແປພາສາຄຽງຄູ່ກັນໄປໄດ້. ສະນັ້ນພວກເຮົາຈະປະຢັດເວລາຫຼາຍກວ່າ ແລະ ພວກເຮົາຈະສາມາດມີເວລາໄດ້ສົນທະນາກັນຫຼາຍກວ່າ. And of course, this is the first time, but not the last time we will have such a meeting. And for the future, we will improve our online technologies. So next time we will have simultaneous interpretation, which we can save more time for discussion. ຕາງໜ້າໃຫ້ແກ່ນັກສຳມະນາກອນ, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານ, ໂດຍສະເພາະທ່ານ Professor Doctor ແຮ ແລະ ທ່ານ Axel Neubert ພ້ອມດ້ວຍພະນັກງານທຸກຄົນ ຈົ່ງມີສຸຂະພາບແຂງແຮງ, ປອດໄພຈາກການແຜ່ລະບາດຂອງໂຄວິດ. On behalf of the participants, I would like to express my sincere thanks to Professor He and also to Axel Neubert for your participating in this meeting, and all of the participants, please stay safe from COVID-19. ຂອບໃຈນຳນັກສຳມະນາກອນທຸກທ່ານ ແລະ ຫວັງວ່າພວກເຮົາຈະໄດ້ພົບກັນອີກໃນມໍ່ໆນີ້. Thank you all the participants, and I hope you will join us for this kind of seminar. See you next time. Thank you very much. Thank you, thank you so much. ໂອ້ ເພິ່ນຢາກຖ່າຍຮູບລວມ, ເພິ່ນຂໍອະນຸຍາດເປີດກ້ອງເບິດທຸກຄົນເດ້. Okay, we will have a group photo. Please have your camera on. Yeah, please camera on, yeah. Three times because we have three page. So number one, number two, yeah. Okay. Camera on, please. ໄດ້ບໍ່? ໄດ້ບໍ່ພວກນ້ອງ? ມີຫຼາຍຄົນບໍ່ທັນເປີດເນາະ. ພອນສະຫວັນ ທຳມາໄລ ເອົາໄດ້ບໍ່? ເອົາ ຍິ້ມເດີ ຍິ້ມງາມ. Take picture two times. This is page one. We have two page. Yeah. Okay, ຍິ້ມງາມໆໜ່ອຍເດີ. Smile, please. One, two, three. Next. Next page. One, two, three. You have two page now. I don't have two page. Please wait. I have two. I have two, yes. Next page. Okay, now. Finish, have ready, yeah. Now. Okay. Thank you so much. Bye bye. ຂອບໃຈຫຼາຍໆເດີທຸກທ່ານທີ່ເຂົ້າຮ່ວມ. ອາດຈະແມ່ນ ບາຍບາຍ ໂປຣເຟສເຊີ. ອີກ 2 ອາທິດເນາະ ອີກ 2 ອາທິດພົບກັນໃໝ່. ໂອເຄ Thank you so much. See you, see you, professor, after COVID. Bye bye. Thank you, thank you, thank you. All the best for you. ໃຈເດີໝົດທຸກຄົນ. ສະບາຍດີ. ເວລາໜ້ອຍ 2 ຊົ່ວໂມງບໍ່ພໍ. ເທື່ອໜ້າຕ້ອງເອົາ 3 ຊົ່ວໂມງ ແລ້ວກະເຮັດຈັ່ງໃດ? ແມ່ນ ເອົາ ຊົມເຊີຍ ຜ່ານໄປດ້ວຍດີ ກໍບໍ່ໄດ້ມີຫຍັງຂັດຂ້ອງຫຼາຍ ນອກຈາກອິນເຕີເນັດຫຼຸດເນາະ. ຍັງມີຜູ້ອອກຢູ່ເດ້ ຍັງມີ ຮະ ສະດຸດຕອນອັນນັ້ນອອກ ແຕ່ວ່າກອງປະຊຸມບໍ່ໄດ້ສະດຸດເດ້ເນາະ ແມ່ນບໍ່ເລ? ກອງປະຊຸມດຳເນີນຕໍ່ໄປເລີຍ. Non bis noch da? Ja. Oh, okay. ໄອ້ອູ ซ้อมประชุมกันหน่อยไหม คุยกันต่อไหม หรือว่าเอาวันอื่น ຕົວໄຫນຄັບ? ເອົາ ດຽວເຮົາສົ່ງຊູມເຂົ້າໄປໃໝ່ໄໝ ອີກອັນໜຶ່ງ? ໂອເຄ ໂອເຄ ໄວ້ຄຸຍກັນອີກທີໜຶ່ງກັບ ດຣ ແຮ ແລ້ວກັນ ສະຫຼຸບກັບທ່ານນິດໜຶ່ງນະ. ວັນນີ້ເນາະ ໂອເຄ ດຽວຕໍ່ນີ້ເລີຍເນາະ. ໂອເຄ ປະມານສັກ 10 ນາທີ. ໂອເຄ ໄດ້ ໄດ້ ໄດ້. ຫ້ອງນ້ຳແປັບໜຶ່ງ. ໄດ້. ຄັບ. ໂອເຄ ຄັບຜົມ.